ຫາກວ່າຢູ່ໃນປະເທດອາເມລິກາ ຫຼື ອອສເຕຣເລຍ ເຂົາເຈົ້າມີບັນຫາ. ບັດນີ້ ຕາມນະໂຍບາຍຂອງຕ່າງປະເທດຂອງອາເມລິການີ້ນະ ໂດຍ ແລະ ອອສເຕຣເລຍ ຫຼາຍຄົນທີ່ເມືອເມືອງລາວ ມັນມີບັນຫາ ເມື່ອມີບັນຫາ ຄິດວ່າຕົວເອງຖືສັນຊາດອາເມລິກາບໍ່ ອອສເຕຣເລຍບໍ່ ຊັ້ນນະ ແລ້ວໄປແລ່ນໄປຫາທູດ ສະຖານທູດອອສເຕຣເລຍ ຫຼື ປະຈຳຢູ່ໃນລາວບໍ່ ຢູ່ໃນອາເມລິກາບໍ່ ໃຫ້ເຂົາເຈົ້າ ເຂົາເຈົ້າບໍ່ໄດ້ຊ່ວຍເດ້ຂະໜາດ ພຽງແຕ່ໄປຮັບຮູ້ຊື່ໆ ວ່າກົດໝາຍຂອງອາເມລິກາວ່າ ເຈົ້າຮູ້ຢູ່ແລ້ວວ່າເຈົ້າໜີຈາກອັນຕະລາຍນະ ຄອມມູນິດມານີ້ນະ ແລ້ວເຈົ້າເປັນຫຍັງເຈົ້າຈຶ່ງກັບໄປຫາຄອມມູນິດຄືເກົ່າ? ຖ້າວ່າເຈົ້າມີບັນຫາ ເຂົາບໍ່ຮັບຜິດຊອບນະ ຕ້ອງເຂົ້າໃຈດີ. ຫຼາຍໆທີ່ໃນອອສເຕຣເລຍ ຢູ່ໃນຊິດນີເມືອແລ້ວ ບໍ່ມີບັນຫາແລ້ວກໍຫາຍສາບສູນ ອອສເຕຣເລຍເຂົາບໍ່ໄດ້ຮັບຮູ້ນຳ ອາເມລິກາກໍຄືກັນ. ສະນັ້ນຄົນບາງຄົນ ໂອ້ ເຮົາຖືພາສປອດ ຫຼື ສັນຊາດອາເມລິກາແລ້ວ ອາເມລິກາມັນຈະປົກປ້ອງບໍ່? ເຂົາຄິດວ່າເອົາເຈົ້າອອກພົ້ນຈາກອັນຕະລາຍມາແລ້ວ ແລ້ວເຈົ້າຍັງກັບໄປ ຖ້າເຈົ້າມີບັນຫາ ເຂົາຈະບໍ່ຮັບຜິດຊອບ. ຕົວນີ້ໃຫ້ຈຳໄວ້ເທົ່ານັ້ນ ຂອງກົດຂອງອາເມລິກາເຂົາ. ສະນັ້ນຄົນທີ່ໄປມີບັນຫາ ຫຼື ຖືກເຂົາເອົາຢາໃສ່ບໍ່ ໃຫ້ຕາຍບໍ່ ໃຫ້ໃສ່ພຸດໃສ່ຂາດພວກນີ້ມານັ້ນນະ ເຂົາເຈົ້າຮູ້ຢູ່ວ່າ ມາຮອດຢູ່ແຊນດີເອໂກກໍມີ ຄາລິຟໍເນຍ ຫວ່າງປີທີ່ແລ້ວນະ ເຂົາຮູ້ວ່າມັນພອຍຊັນຈາກອາຫານ ຈາກຢາ ຈາກອາຫານຕ່າງໆມາແລ້ວ ມາໃສ່ຂາດຢູ່ຄາລິຟໍເນຍນີ້ນະ ເຂົາຮູ້. ແຕ່ວ່າເຂົາເຈົ້າຮູ້ວ່າເມືອງລາວນະ ເຂົາເຈົ້າຈະບໍ່ໄປເວົ້າເລື່ອງນັ້ນ ເພາະວ່າເຈົ້າຮູ້ຢູ່ແລ້ວວ່າອັນຕະລາຍນີ້ ເຈົ້າຍັງກັບໄປນີ້ນະ. ສະນັ້ນຈຶ່ງຮູ້ໄວ້ວ່າອາເມລິກາ ປະເທດອື່ນໃນໂລກທີ່ເອົາອົບພະຍົບມານະ ເຂົາຈະປົກປ້ອງເດັດຂາດ. ສະນັ້ນຈຶ່ງບອກໃຫ້ຮູ້. ບາງຄົນນີ້ຄິດວ່າຖືພາສປອດອາເມລິການີ້ເຮັດໄດ້ ແຕ່ວ່າຖ້າເປັນປະເທດອື່ນ ໄປໄທວ່າຊັ້ນມີບັນຫາ ອາເມລິກາປົກປ້ອງໄດ້. ໄປມາເລເຊຍບໍ່ ໄປປະເທດບໍ່ແມ່ນຄອມມູນິດນີ້ນະ ຫຼືວ່າເປັນຄອມມູນິດພວກນີ້ນີ້ນະ ມີບັນຫາ ເຂົາເຈົ້າໄປປົກປ້ອງເຕັມທີ່ເຂົານະ ພວກນີ້ນີ້ນະ ເຂົາເຈົ້າຖືວ່າສັນຊາດອາເມລິກາ ເຂົາໄປປົກປ້ອງ ເຂົາໄປປົກປ້ອງເຕັມທີ່. ເຂົາຕ້ອງມີໝໍມີຫຍັງມາກວດຫັ້ນນະ ແລ້ວສົບວ່າແນວໃດ ກິນອາຫານຢູ່ບ່ອນໃດບ່ອນໃດ ເຂົາເຈົ້າກໍຕ້ອງໄປປົກປ້ອງ. ມັນຊິບອກໃຫ້ຄົນລາວສ່ວນຫຼາຍຢ່າສູ່ຫຼົງລືມວ່າຕົວເອງມາຢູ່ອາເມລິກາແລ້ວ ກູເປັນອາເມລິກາແລ້ວ ກູຊິໄປເມືອງລາວ ຖ້າມີບັນຫາອາເມລິກາຈະຊ່ວຍ ໂນເວ ເຂົາບໍ່ຊ່ວຍ ບໍ່ຊ່ວຍເດັດຂາດ. ແລະ ອອສເຕຣເລຍກໍບໍ່ຊ່ວຍ ຫຼາຍໆແລ້ວນະ ບໍ່ໄປ ບໍ່ຊ່ວຍ ຫາຍສາບສູນໄປກໍຫຼາຍ ແຕ່ເຂົາກໍບໍ່ຊ່ວຍ ຕົວນີ້ນະ. ເພາະມັນມີກົດຂອງອາເມລິກາວ່າ ຖ້າເອົາເຈົ້າມານີ້ ຖ້າອອກຈາກຂຸມມໍລະດົກແລ້ວນະ ເຈົ້າຍັງກັບໄປນີ້ ສະແດງວ່າເຈົ້າສະໝັກໃຈຢາກຈະໄປຕາຍເອງ ຈະໃຫ້ເຈົ້າຕາຍ ອັນນີ້ນະ ເຂົ້າໃຈ. ອັນນີ້ນະ ມັນເປັນຊັ້ນໃດ? ແລ້ວບັດນີ້ຕົວທີສອງ ທີ່ຂ້ານ້ອຍຟັງໄດ້ເລີຍວ່າ ສ່ວນຫຼາຍຄົນມານີ້ນະ ບໍ່ວ່າໃນນາມເລື່ອງ ບໍ່ວ່າສາສະໜາ ບໍ່ວ່າຈະເປັນນັກຮ້ອງຫຍັງກໍຕາມ ເຂົາເຈົ້າມັກຊອກເອົາຢາສະໝຸນໄພມານະ. ແຕ່ກີ້ມີຢູ່ ຢູ່ໃນນິວຢອກ ຫຼືວ່າເຊສເຕີ ນິວຢອກ ຕອນແຕ່ກີ້ຂ້າພະເຈົ້າມາຮຽນມະຫາວິທະຍາໄລຢູ່ຫັ້ນ ແລ້ວມັນມີບາງຄົນນະ ຈະເປັນພວກນັ້ນ ເຂົາເຈົ້າເອົາຢາສະໝຸນໄພນີ້ມາ ມາແລ້ວບາດນີ້ນະ ມາບອກວ່າຢານີ້ນະ ມັນດີມະເຮັງໄດ້ ແລະ ຂ້າພະເຈົ້າບໍ່ຮູ້ຕົວ ແລະ ຈະບໍ່ປາກົດ ແຕ່ວ່າຖ້າຜູ້ໃດຟັງຢູ່ໃນນີ້ເນຍ ຈະເຂົ້າໃຈວ່າແມ່ນໃຜ ແຕ່ຕາຍໄປແລ້ວ ອັນນີ້ນະ. ເປັນຍາເອື້ອຍຄົນໜຶ່ງ ກໍເປັນຜູ້ອຸປະຖຳທາງສາສະໜາວັດນີ້ແຫຼະ. ຍັງໜຸ່ມຢູ່ແຫຼະ 30 ປາຍປີ ແຕ່ໄປເຊື່ອໄອ້ພວກຢາພື້ນເມືອງມາຈາກລາວພວກນີ້ ມາຈາກລາວແດ່ ມາຈາກໄທແດ່ ບໍ່ແມ່ນຫຍັງທັງນັ້ນ. ນັກບວດນັກພະແມ່ນຫຍັງກໍເອົາຂົນມາວ່າດີ ຢາຮາກໄມ້ດຽວນີ້ດີໝົດ ສະພາບດີໝົດ. ຈະເປັນມະເຮັງໃນເຕົ້ານົມບໍ່ ປາກມົດລູກບໍ່ ມະເຮັງຕົວໃດມັນ ລູກອັນທາແມ່ນຫຍັງກໍແລ້ວແຕ່ດີໝົດ. ແລະ ເຂົາລະໄປເຊື່ອ ເມື່ອເຂົາໄປເຊື່ອແລ້ວໄປຕົ້ມໝໍ້ຢາອັນນັ້ນກິນ. ແລະ ຂ້າພະເຈົ້າຕອນນັ້ນກໍໄດ້ບອກວ່າ ໃຫ້ໄປຫາ ໄປກວດເບິ່ງ ໄປຫາໝໍຫຼວງນີ້ມັນດີກວ່າ ເພາະວ່າມັນ ໝໍຢາພື້ນເມືອງມັນບໍ່ມີ ມັນບໍ່ມີຫ້ອງແລັບທີ່ຈະກວດເລື່ອງພະຍາດຕົວນີ້ ບາງເທື່ອມັນກໍອາດເປັນ ແລະ ເພິ່ນກໍບໍ່ເຊື່ອ ເພິ່ນກໍໄປເຊື່ອແຕ່ໝໍຢາອັນມາແຕ່ລາວຫັ້ນແຫຼະ. ບາງຄົນກໍວ່າຈົບຫຼັກສູດນັ້ນຫຼັກສູດນີ້ມາກໍເລີຍ ເອົາມືໄປຈັບບ່ອນແຂນອັນນັ້ນໜຶ່ງກໍຮູ້ໝົດພະຍາດອັນນີ້. ພວກອັນນີ້ນີ້ມັນເປັນການຫຼອກລວງ ຂ້າຄົນຕາຍ. ອັນນີ້ມາແລ້ວ ຫຼັງຈາກບໍ່ນານເທົ່າໃດ ຂ້າພະເຈົ້າກໍໄປຢູ່ໃນອາພາດເມັນຂອງໂຮງຮຽນ ກໍໃກ້ທີ່ຈະຈົບແລ້ວແຫຼະ. ບໍ່ນານເທົ່າໃດ ໄດ້ຮັບຂ່າວນອນຢູ່ໂຮງພະຍາບານ ເປັນວາລະສຸດທ້າຍແລ້ວ. ໄປເບິ່ງນີ້ໜ້ານີ້ໄຂ່ບວມໝົດ. ຍັງບໍ່ທັນເຫັນ ອັນນ່າ ບໍ່ທັນຕາຍເທື່ອ ຍັງຈຳຂ້າພະເຈົ້າໄດ້. ເຈົ້າກໍຍົກມືໄຫວ້. ໂອ້ຍ ວ່າຄັນຟັງຄຳອາຈານຄືຜູ້ຂ້າກໍຊິບໍ່ເປັນຈັ່ງຊີ້ແຫຼະ ວ່າຊັ້ນ. ອັນນ່າ ເອື້ອຍເອີຍ ວ່າບາງເທື່ອມັນ ອັນນ່າ ມັນຍັງໜຸ່ມນ້ອຍຢູ່ ມັນແສງໄຟຈຸດປະກາຍຂຶ້ນມາແລ້ວ ມັນມີລົມມາພັດ ມັນກໍຕາຍໄດ້ ມັນກໍດັບໄດ້ ຂ້ານ້ອຍວ່າ ມັນບໍ່ຈຳເປັນນະ. ເໝືອນອັນນ່າ ກິ່ງໄມ້ໃບໄມ້ມັນຫຼົ່ນມາ ມັນບໍ່ວ່າທາງກົກຫຼືທາງປາຍ ຫຼືວ່າທາງຫຼັງທາງໜ້າແຫຼະ ມັນຕາຍໄດ້ທຸກເວລາ. ເຮົາຊິໄປໂທດອັນນ່ານັ້ນນີ້ ຜູ້ຂ້າກໍເວົ້າປອບໃຈໄປ. ອັນນີ້ແຫຼະ ເປັນອຸທາຫອນທີ່ສຸດນີ້ນະ. ເຮົາຕ້ອງໄປຫາໝໍໃຫ້ກວດ ໄປກວດອັນນ່າ ມອມໂມແກຣມ ເລື່ອງຜູ້ຍິງກໍຄືກັນ. ໂດຍ ໃຫ້ພະຍາຍາມກວດ ຢ່າໄປກິນຢາພື້ນເມືອງ. ໂດຍ ແລະກໍຫຼາຍລາຍຄືກັນທີ່ໄດ້ຜ່າຕັດຫົວໃຈ. ບາງຄົນນີ້ອາຍຸແກ່ 50 60 ເຂົ້າໄປແລ້ວ ກິນຢາຊູບກຳລັງເທົ່ານັ້ນ. ກິນອັນນ່າ ຢາອັນນ່າ ໄຟເອເນີຈີດຣິງບໍ ຫຼືວ່າມັນແມ່ນຫຍັງໂສມບໍ ແມ່ນຫຍັງອັນນ່າ ອັນນ້ຳລາຍນົກຈອກ ແມ່ນຫຍັງກໍແລ້ວແຕ່ ພວກນີ້ມັນຈະໄປປ້ຳຫົວໃຈ. ເວລາມັນມີຄວາມຮູ້ສຶກອັນນ່າ ນັ້ນ ອໍກາຊຶມ ແລ້ວມັນຈະປ້ຳຫົວໃຈແຮງ ແລ້ວເລືອດນີ້ມັນຈະພຸ່ງຂຶ້ນມາ ແລ້ວບາງເທື່ອຈະເປັນຮາດອ໌ແທັກໄດ້ ແລະ ຫຼືບໍ່ດັ່ງນັ້ນນີ້ ຫົວໃຈມັນຈະເຕັ້ນຜິດປົກກະຕິ ຜິດປົກກະຕິ ມັນຈະໄວ ແລ້ວມັນຊ້າ ແລ້ວມັນໄວປະມານນັ້ນ ມັນແລ່ນມາ ຫົວໃຈມັນເຕັ້ນ ມັນສູງ ແລ້ວມັນຕ່ຳ ເມື່ອມັນຕ່ຳແລ້ວຫົວໃຈມັນ ອອກຊີເຈນມັນບໍ່ພໍບາດນີ້ນະ ມັນເມື່ອຍ. ດີແລ້ວ ກິນໄປເລື້ອຍໆ ເລື້ອຍໆ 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 ໃນທີ່ສຸດກໍເປັນໂລກຫົວໃຈໄດ້ ຫົວໃຈໃຫຍ່ບໍ ແລ້ວກໍບາງເທື່ອກໍອັນນ່າ ອາດຈະໄດ້ຜ່າຕັດກໍໄດ້ ບາງເທື່ອນະ ມັນເມື່ອຍ ບາງເທື່ອນະ ມັນເຕັ້ນໄປແລ້ວມັນໄປຢຸດຫົວໃຈນະ ມັນປ້ຳມັນຢຸດ. ສະນັ້ນຈຶ່ງໃຊ້ເຄື່ອງປ້ຳ ແລະ ບາງເທື່ອໃຊ້ກິນຢາ ອັນນ່າ ຢາຊ່ວຍຢູ່ ແຕ່ບາງຄັ້ງນີ້ທຳໃຫ້ຫົວໃຈມັນວີກ ມັນວີກ ແລ້ວມັນອ່ອນ ມັນ ອັນນ່າ ກ້າມເນື້ອຂອງຫົວໃຈມັນອ່ອນ ມັນຕ້ອງມາໃຊ້ກິນຢາໃຫ້ມັນປ້ຳຫົວໃຈແຮງອີກ ເຮັດໄປມາໃຈລົ້ມເຫຼວ. ສະນັ້ນຈຶ່ງວ່າຢາພື້ນເມືອງນີ້ ຂ້າພະເຈົ້ານີ້ຫ້າມເດັດຂາດ ຕາມປົກກະຕິນີ້ຫ້າມເດັດຂາດ ຕ້ອງໄປຫາໝໍໃຫ້ກວດກ່ອນ ເຈາະເລືອດເບິ່ງສາກ່ອນຄັ້ງແລກຫັ້ນນະ. ແລ້ວຫຼັງຈາກເມື່ອເຈາະເລືອດຜົນມາແລ້ວ ເຮົາຈຶ່ງໄປເວົ້າກັນທີຫຼັງ. ແມ່ນລະ ຄັນພະຍາດທຳມະດານີ້ໂອເຄຢູ່ ຖ້າເລື່ອງມະເຮັງພວກນີ້ນີ້ ໃຫ້ພະຍາຍາມ ອັນນ່າ ໃຫ້ພະຍາຍາມຕ້ອງໄປຫາໝໍຫຼວງນີ້ໃຫ້ໄດ້ຂະໜ້ອຍ. ເຈົ້າ ຢ່າໄປເຊື່ອ. ເຈົ້າ ກົດຂອງໝໍນີ້ນະ ຢູ່ໃນອາເມລິກາ ຫຼັງຈາກຈົບມາເປັນໝໍ ເປັນດັອກເຕີແລ້ວ ເຂົາຕ້ອງໄດ້ຜ່ານ National Board ເທົ່ານັ້ນ. National Board ມັນບໍ່ມີແຕ່ວ່າ ມັນເປັນເຖິງ Part 5 ແຕ່ກ່ອນ Part 4 ນີ້ມັນຮອບ ຄັນບໍ່ຜ່ານຕົວນີ້ ຄັນສອບບໍ່ໄດ້ ເຂົາກໍບໍ່ໄດ້ໃຫ້ໄລເຊັນ ເປີດຄລີນິກມັນຫຍັງກໍບໍ່ໄດ້ ພວກນີ້ນະ. ສະນັ້ນຈຶ່ງວ່າກວດກັນດີແທ້ ທຸກປີມັນຕ້ອງມີສຳມະນາ 16 ຊົ່ວໂມງ. ພະຍາດໂລກຮ້າຍໆແຮງໆໃໝ່ໆແປກໆນີ້ນະ ມັນຈະອອກມາ ເຂົາເຈົ້າຈະມີສຳມະນາຢູ່ຕະຫຼອດ. ແລະ ໂບດນີ້ມັນຈະຕ້ອງໃຫ້ອັນນ່າ extend license ທຸກໆປີ. ຖ້າບໍ່ຜ່ານສຳມະນາກໍຕໍ່ໄລເຊັນບໍ່ໄດ້. ສະນັ້ນຈຶ່ງວ່າເລື່ອງໝໍອາເມລິການີ້ແນ່ນອນທີ່ສຸດຂະໜາດ. ແມ່ນລະ. ຄັນວ່າເລື່ອງໝໍໃນສະຫະລັດນະ ໃຫ້ເຊື່ອໃນໝໍອັນນັ້ນ ຢູ່ໃນອັນນ່າ ທີ່ເຂົາຈົບຢູ່ໃນອາເມລິການີ້ຂະໜາດ. ຢ່າໄປເຊື່ອທັງມາແຕ່ແກວບໍ ມາແຕ່ລາວ ຢ່າໄປເດັດຂາດ ເຮົາບໍ່ຮູ້ ແລະ ພະຍາດເຂົາກໍບໍ່ຮູ້. ແມ່ນລະ. ມາຈັບຢູ່ໃນເຂົາຂຽນວ່າ ເປັນອັນນັ້ນເປັນນີ້ ມັນຄາດເດົາເອົາ ເໝືອນກັບໝໍດູນັ້ນແຫຼະ ມັນເດົາໄປ. ແລະ ຄົນນີ້ມັນຕາຍຫຼາຍຂະໜາດ ມັນຕາຍຫຼາຍທີ່ສຸດ. ແຕ່ເລື່ອງນີ້ ເລື່ອງໝໍພື້ນເມືອງນີ້ ໝໍຈີນນີ້ກໍຄືກັນ. ສະນັ້ນໂບດມັນຈຶ່ງບໍ່ອະນຸຍາດໃຫ້ພວກຢາພື້ນເມືອງເຂົ້າມາ ແມ້ແຕ່ສະເຕັມເຊວໜ້ອຍ ເຂົາບໍ່ໃຫ້. ຫຼາຍປີ 76 2007 2008 ວ່ານັ້ນນະ ມີດັອກເຕີຢູ່ໃນຈາກເມືອງໄທ ແຕ່ວ່າໄລເຊັນຂອງເມືອງໄທ ມາແລ້ວໃຫ້ຂ້າພະເຈົ້ານີ້ວ່າ ແອັດເວີໄທໃຫ້ແດ່ ໃນນາມອັນນ່າ ຄລີນິກຂອງຂ້າພະເຈົ້າ ແອັດເວີໄທໃຫ້ແດ່ ຄືວ່າຕ້ອງການໃຫ້ຄົນໄປສັກສະເຕັມເຊວ ແຕ່ສະເຕັມເຊວໃນອາເມລິກາເຂົາບໍ່ ນັ້ນນະ ໂບດເຂົາບໍ່ອະນຸຍາດເຂົ້າມາ. ສະນັ້ນຈຶ່ງວ່າ ເຂົາວ່າຄັນໄດ້ອັນນ່າ ເພເຊັນແລ້ວກໍສົ່ງໄປເມືອງໄທ. ເອົາ ເຂົາເຈົ້າສົ່ງໄປເມືອງໄທ ຖ້າວ່າເຂົາກັບຂຶ້ນມາແລ້ວ ຖ້າວ່າເຂົາບໍ່ດີ ມີບັນຫາເກີດຂຶ້ນ ເຮົາກໍມີບັນຫານະ. ສະນັ້ນຈຶ່ງວ່າຂະໜາດສະເຕັມເຊວເຂົາກໍບໍ່ອະນຸຍາດ. ແລ້ວກໍອາຄິພັງເຈີຄືກັນ ມັນບໍ່ໄດ້ ນ່ນອນເຂົາຍັງບໍ່ຢາກຈ່າຍນະ ອາທິດທາງເຈີເຂົາບໍ່ຈ່າຍນະ. ມັນຕ້ອງໃຫ້ແນ່ນອນທີ່ສຸດໃນໝໍຂອງອາເມລິກາ ຈຸດໃນນີ້ນະ. ບໍ່ແມ່ນເຮົາໄດ້ ເຮົາເຮັດ ແຕ່ຢ່າສູ່ໄປຫວັງເພິ່ງອັນນ່າ ກິນຢາພື້ນເມືອງຫຼາຍ. ດີຢ່າງນີ້ມັນຈະແພ້ຢ່າງໜຶ່ງ ມັນເປັນຄືອາຫານ ຄືໄມ້ ຄືຫຍັງຊື່ ມັນບໍ່ໄດ້ສະອາດເດ້. ສະນັ້ນຈຶ່ງວ່າຂໍຫ້າມວ່າຄົນເຮົາມັນຕາຍ ມັນຕາຍດ້ວຍພະຍາດນີ້ ບາງເທື່ອເຮົາບໍ່ຮູ້ ມະເຮັງປາກມົດລູກນີ້ ບາງເທື່ອເຮົາມັນບໍ່ຮູ້ ເມື່ອຮູ້ແລ້ວມັນບໍ່ທັນແລ້ວຂະນ້ອຍ ອາການມັນຈະບໍ່ບົ່ງບອກຂະນ້ອຍ. ມະເຮັງເຕົ້ານົມກໍຄືກັນ ບາງຄັ້ງກໍບໍ່ຮູ້ຈັກ ຄົນໄປກິນຢາຢູ່ຫັ້ນ ແຕ່ໃນທີ່ສຸດມັນກໍເຖິງຂັ້ນເວລາທີ່ເອົາບໍ່ໄດ້. ໄລຍະຕົ້ນກໍຍັງໃສ່ເຄໂມເທຣາປີມັນກໍໄດ້ ແຕ່ໄລຍະປາຍໄປມັນກໍບໍ່ໄດ້. ແຕ່ວ່າຄັນຢາກກິນຢາສະໝຸນໄພແທ້ ອົງການແພດຂອງອັນນັ້ນ ໂບດເຂົາ ມັນສຳມະນາເຂົາບອກວ່າ ພະຍາຍາມໃຫ້ກິນໝາກນາວ ນ້ຳໝາກນາວນີ້ນະ ນ້ຳໝາກນາວນີ້ມັນດີທີ່ສຸດນະ. ພວກນີ້ມັນຈະແກ້ຄວາມຕ້ານທານ ພວກນີ້ອັນນ່າ ເຊື້ອເປັນ ພໍ່ແມ່ເປັນມະເຮັງມາກ່ອນຫັ້ນນະ ມັນຈະຊ່ວຍໄດ້ ມັນຈະຊ່ວຍໄດ້ ມັນດີກວ່າອັນນ່າ ເຄໂມເທຣາປີຕົວນີ້ໄປ. ສະນັ້ນມີແຕ່ໝາກນາວເທົ່ານັ້ນແຫຼະ ມັນເປັນພິເສດຢ່າງໜຶ່ງກິນ ແຕ່ວ່າຢ່າໄປເພິ່ງໝາກນາວເດ້ ແຕ່ວ່າຕ້ອງກວດ ຕ້ອງເຊັກ ຕ້ອງກວດຢູ່ຕະຫຼອດນະ. ເລື່ອງສຸຂະພາບນີ້ນະ ເລື່ອງສຸຂະພາບສະຕີນີ້ຄືກັນ ອາຍຸ 30 40 ໄປກໍຕ້ອງໄປອັນນ່າ ເຊັກອັນນ່າ ພາຍໃນຢູ່ເລື້ອຍໆ ສຸຂະພາບຫັ້ນນະ. ບາງເທື່ອນີ້ມັນເກີດເປັນບໍ່ຮູ້ເມື່ອ ແລ້ວກໍຢ່າໄປເພິ່ງພວກຢາສະໝຸນໄພທີ່ເຂົາມາຫຼອກມາຕົ້ມມາຫຼວງ ບາງເທື່ອແພງກໍໄປຫາໝໍອັນນ່າຫຼວງຊ້ຳ ຢາສະໝຸນໄພອັນໜຶ່ງກໍເປັນ 100 200 ໄປ ມັນກໍມີຢາຢູ່ອັນນ່າຫຼວງຢູ່ຟາມາຊີ ຢູ່ CVS ມັນກໍບໍ່ໄດ້ຫຼາຍ. ສະນັ້ນຈຶ່ງວ່າຂໍຝາກໄວ້ວ່າ ເໝືອນກັບຜູ້ເພິ່ນເວົ້າໄປແຫຼະ ເຂົາຫຼອກແລ້ວຢ່າຊ່ວຍໃຫ້ຫຼອກເພີ່ມທີສອງກໍໄດ້. ເຊື່ອງົມງາຍຫຼາຍມັນກໍບໍ່ດີ ຜີເຂົ້າເຈົ້າຊົງບໍ່ ສາງນາງໄມ້ກໍໄປເຊື່ອສາຍ ແລ້ວກໍຕໍ່ມາກໍມາເຫັນຄລິບອັນ ເອື້ອຍເອົາອັນນ່າ ລົດບັສໃຫ້ເຂົາມາໂຊຕົວນີ້ ມັນກໍເປັນອຸທາຫອນສອນໃຈ. ບໍ່ຕ່າງຫຍັງຄົນເຮົານີ້ແຫຼະ ວ່າເວົ້າໃນອັນ ເພື່ອຊາດເພື່ອບ້ານເມືອງກໍມີແຕ່ຜູ້ດຽວ ແຮງຜູ້ດຽວມັນກໍສູ້ບໍ່ໄຫວ. ຄົນຢູ່ໃນລົດບັສນັ້ນເປັນຄົນ ບາງຄົນກໍຟັງເພງ ບາງຄົນກໍເວົ້າໂທລະສັບ ບາງຄົນກໍເບິ່ງໜັງຟັງເພງໄປເສີຍ ກູບໍ່ສົນໃຈດອກ ບ້ານກູຈະເປັນແກວເປັນເຈັດ ກູກໍບໍ່ສົນໃຈ. ບັດສຸດທ້າຍມັນລົງເຫວຂຶ້ນມາກັບໄປ ອ້າວ ບ້ານກູຢູ່ໃສ ມັນບໍ່ມີ ມີແຕ່ຕົວໜັງສືເຈັດ ເປັນໜັງສືແກວ ແລ້ວບັດນີ້ອັນກູແລ້ວບໍ່ມີປະເທດຢູ່ ມັນຈະເປັນຈັ່ງຊັ້ນໄດ໋ມັນ. ເອົາ ຕອນນັ້ນມັນຈະລ່າຊ້າເດ້ ແມ່ນລະ ມັນບໍ່ແມ່ນລ່າຊ້າ ມັນຈະໝົດໄປແລ້ວ ເພາະຄວາມບໍ່ເອົາໃຈໃສ່. ແມ່ນລະ ຕົວນີ້ນີ້ນະ ເຮົາກໍມີບົດຮຽນໄວ້ແລ້ວ ຄວາມບໍ່ເອົາໃຈໃສ່ ຄວາມເລີນເລີງ ຄວາມຫູເບົາໃຈງ່າຍ ຕົວນີ້ມັນເປັນເຫດແຫ່ງຄວາມທີ່ເສຍຫາຍ ແລະກໍຄວາມບໍ່ໄວ້ເນື້ອເຊື່ອໃຈກັນ ມັນກໍເປັນຫົນທາງແຫ່ງຄວາມແຕກແຍກຄືກັນ. ອັນນີ້ມັນຕ້ອງໄດ້ບອກ ມັນຕ້ອງໄດ້ເວົ້າເລື້ອຍໆ ຂະໜາດ ເລື່ອງຄົນລາວເຮົານີ້ນະ ກະພວກທີ່ຮັກຊາດກໍມີແຕ່ບໍ່ເຖິງເປີເຊັນ ກາຍນັ້ນກໍຢູ່ເສີຍໃຜເສີຍມັນຂະໜາດ. ສະນັ້ນ ອັນນ່າ ເຫັນເຂົາມາໂຊຕົວນີ້ກໍ ມັນກໍເປັນອຸທາຫອນຢ່າງໜຶ່ງ ຜູ້ທີ່ຫວັງ ຄືຍາເອື້ອຍນີ້ແຫຼະ ຕໍ່ສູ້ມາ ເວົ້າວ່າໄປ ຜູ້ຢ່າງໜ້ອຍທີ່ສຸດ ຄົນຫຼາຍລ້ານ ບາງເທື່ອບໍ່ຟັງ 6 ລ້ານບໍ່ 5 ລ້ານບໍ່ ບໍ່ຟັງແສນໜຶ່ງ ຟັງມັນກໍດີລະ ຂ້ອຍເວົ້າ ຂ້ອຍອົດເອົາໄປ ເຮັດຈັ່ງໃດ? ແລ້ວກໍຄົນລາວເຮົາມັນບໍ່ອັນນ່າ ມັກຮຽນເລື່ອງປະຫວັດຕິສາດ ມັນບໍ່ມີຄວາມຮັກຊາດຂະໜາດ ບໍ່ມີຄວາມຮັກຊາດ. ເບິ່ງຍົກຕົວຢ່າງ ເຮົາໄປທີ່ຊຸມຊົນຄົນນັ້ນນະ ຊຸມຊົນຄົນ ຄັນຊິວ່າວັດມັນກໍແມ່ນໃນສາທາລະນະຊຸມຊົນຄົນນີ້ນະ ຄົນລາວມີຈັກເປັນຮ້ອຍ ແຕ່ວ່າຊາດອື່ນເຂົ້າມານີ້ໄປເວົ້າພາສາອື່ນ ມັນກໍມີຄວາມຮັກຊາດມັນຈະໜ້ອຍ ມັນໜ້ອຍຫຼາຍຂະໜ້ອຍ. ແລະການຄ້າກັບຄົນລາວເຮົານີ້ນະ ຂ້າພະເຈົ້າເຄີຍຕອນແຕ່ກີ້ເນາະ ຍັງໄປທົ່ວໂລກ ກໍໄປທັດສະນະສຶກສາ ວາງຮຽນກໍໄປປະເທດນັ້ນປະເທດນີ້ ເອົາໄປຖາມຄວາມຮູ້ສຶກຂອງຄົນລາວທີ່ຄ້າຂາຍຫງາຍມື ແມ້ແຕ່ຮ້ານອາຫານ ແມ້ແຕ່ວ່າອັນຮ້ານນັ້ນນະ ຂາຍອາຫານແຫ້ງ ກຣອສເຊີຣີຕ່າງໆ ກໍຕາມໄປ ໄປຮອດອອສເຕຣເລຍ ໄປຮອດເມວເບີນ ຊິດນີພຸ້ນແຫຼະ ໄປຖາມຮ້ານລາວຮ້ານໜຶ່ງ ກໍບໍ່ຢາກລະບຸຊື່ເພິ່ນດອກ ຢູ່ໃນເມວເບີນ. ໂອ້ ຄືວ່າຜັກໝີ່ສີ່ໃບນີ້ກໍງາມແທ້ ໂອ້ຍ ວ່າຊັ້ນ ເອີຍ ວ່າຊັ້ນ ອັນນ່າ ກໍມີຄົນລາວມາບໍ່ ກໍມີ ວ່າຊັ້ນ ແຕ່ວ່າບາງ ເທື່ອນີ້ມັນຮ້ານຢູ່ໃກ້ຖະໜົນອັນນີ້ ມັນກໍມີຕໍ່ໄປ ມັນກໍມີຮ້ານໄທ ແລ້ວກໍຮ້ານແກວໄປ ແລ້ວກໍໄດ້ຂາຍ. ໂອ້ ມັນຄົນລາວເຮົາມານີ້ນະ ສ່ວນຫຼາຍກໍມາແລ້ວ ຜັກຂະນ້ອຍນີ້ເອົາມາຈາກສວນໃໝ່ໆ ຊິໄຂ່ກໍເອົາມາໃໝ່ໆນີ້ ບາງຄົນກໍມາຈັບຍົກຂຶ້ນວາງລົງນະ. ໂອ້ຍ ປ້າເອີຍ ມັນຄືວ່າແຫ້ງ ຄືວ່າແຫ້ງແທ້ ເພິ່ນວ່າ. ເອົ້າ ປ້າກໍຫາເອົາມາແຕ່ສວນໃໝ່ໆເດ້ ມາແຕ່ຊິຕີພຸ້ນນະ ແກ່ມາມື້ເຊົ້ານີ້ນະ. ວາງໄປວາງມາ ບາດນັ້ນເພິ່ນໄປບ່ອນໃໝ່ ບໍ່ຊື້ຊະ ໄປ ເພິ່ນກໍເສຍໃຈຢູ່ ໄປຊື້ພຸ້ນ ຮ້ານໄທພຸ້ນນະ ພຸ້ນນະ ຜັກແຫ້ງໆມັນກໍຊື້ນະ. ອັນນີ້ແຫຼະຄວາມບໍ່ຮັກຊາດນະ ຄັນບໍ່ຮັກຊາດນະ. ນີ້ເຮົາມາເບິ່ງແມ້ໃນລັດຂອງເຮົານະ ເຮັດແກວໄຊງ່ອນ ຫວຽດນາມໄຊງ່ອນ ຢູ່ອັນນ່າ ອາລິງຕັນນະ. ແມ່ນລະ. ຂັບລົດມາ ມາຮອດທີ່ນະ ໄຊງ່ອນມໍພີ້ ຢູ່ທາງກາແລນພີ້ນະ ເຂົາມາຊື້ຂອງເຂົາໄດ໋ ຂະນ້ອຍ. ຮົງກົງມາເກັດເຂົາບໍ່ໄປນີ້ ຂະນ້ອຍກໍຍັງມາສືບຖາມຢູ່ ເອົ້າ ເປັນຫຍັງເຈົ້າບໍ່ຊື້ທາງພຸ້ນ? ເປັນຄົນໄຂ້ຂອງຂະນ້ອຍນີ້ແຫຼະ ມາຄລີນິກພີ້ ແລ້ວກໍໄປຊື້ທາງພີ້. ເປັນຫຍັງເຈົ້າຊື້ພີ້ ເຈົ້າເມືອແລ້ວມັນຮ້ອນ ບາງເທື່ອຜັກມັນກໍຈະ ບໍ່ ຂ້ອຍຕ້ອງສະໜັບສະໜູນຄົນຂອງຂ້ອຍສາກ່ອນຫັ້ນນະ. ຜູ້ຂ້າກໍມາສະອື່ນໃຈເອີຍ ວ່າ ລະເສີນສົມພໍເຂົາເຮັດສັກເຮັດເສືອກັນໄດ້ເນາະ ວ່າຊັ້ນເນາະ ວ່າ ນັ້ນແຫຼະ. ອັນນ່າ ຄັນຖ້າວ່າຄົນລາວເຮົານີ້ນະບໍ່ໄປ ອັນຂອງລາວເຮົານັ້ນ ໄປແຕ່ຂອງຊາດອື່ນ ນິຍົມແຕ່ຂອງຊາດອື່ນ ຂະນ້ອຍນະ. ອັນນີ້ນີ້ນະ ເປັນຫົນທາງທີ່ສ້າງຄວາມອັນນ່າ ບໍ່ເປັນອັນນ່າ ບໍ່ເປັນປຶກແຜ່ນແໜ້ນໜາ. ເຮົາຊິຕໍ່ສູ້ຫຍັງກໍຢາກຈະຍາກ ຂະນ້ອຍ. ຍາກ. ຄືເມືອງລາວຫັ້ນນີ້ ຢ່າເມືອ ອັນນັ້ນມັນເປັນອັນຕະລາຍ. ເຮົາໜີຈາກບ້ານເມືອງມານະ ພວກນີ້ເຂົາໄປ ເຂົາມາໂຄສະນາກັນ ຫົນທາງປານຂີ້ຕົມ ເຂົາວ່າດີ ຈະເລີນ ແລະອາຫານການກິນກໍດີໝົດ ຕຶກລາມບ້ານຊ່ອງນີ້ພັດທະນາໝົດ ປະເທດນີ້ກ້າວໄກ ຂຶ້ນໄປຮອດພຸ້ນນະ. ຖ້າດາວທຽມບໍ່ມີ ບໍ່ເຄີຍມີມາຈັກເທື່ອກໍມີແລ້ວ ເພິ່ນວ່າ. ເທເລໂຟນບໍ່ມີ ຢູ່ຕາມທົ່ງໄຮ່ທົ່ງນາມັນກໍມີແລ້ວ ວ່າຊັ້ນ. ມາໂຄສະນາ ມັນເປັນມີເດຍຕົວໜຶ່ງມາສອນ ແລະພວກນີ້ມັນຈະມາປັ່ນສະໝອງເຮົານະ ພວກນີ້ນະ. ແມ່ນ. ຄືໃຫ້ຊຶມຊັບເຂົ້າໄປເລື້ອຍໆ ເລື້ອຍໆ ເລື້ອຍໆ ນະໂຍບາຍຕົວນີ້ນະ. ແລະເຮົາບໍ່ຮູ້ ບາດນີ້ນະ ເຮົາບໍ່ຮູ້ ເຮົາບໍ່ຮູ້ກໍເລີຍວ່າເສບມັນໄປເລື້ອຍໆ ເລື້ອຍໆ ໃນທີ່ສຸດກໍກາຍເປັນທາດຊາດອື່ນໄປ. ແມ່ນລະ. ເຮົາເຮັດຫຍັງບໍ່ເປັນນີ້ ຂະນ້ອຍ. ມັນເປັນຫຍັງຈັ່ງຊິບໍ່ເປັນ? ເຮົາບໍ່ສະໜັບສະໜູນກັນ. ຍົກຕົວຢ່າງ ເຮົາ ສະຖານີຂອງຍາເອື້ອຍວ່າຊີ້ຊະ ຫຼືວ່າມີການຂາຍມີຫຍັງຂຶ້ນມານີ້ ເຮົາບໍ່ສະໜັບສະໜູນ ໂອ້ຍ ຢ່າເດີ ຄົນລາວນີ້ ອັນນ່າ ເຮົາໄປຊື້ບ່ອນໃໝ່ກໍໄດ້. ເມື່ອບໍ່ສະໜັບສະໜູນແລ້ວ ໃນທີ່ສຸດເງິນເທິນມັນບໍ່ພໍ ແຮງມັນບໍ່ພໍ ເໝືອນອັນນ່າ ອີຕາຜູ້ຢູ່ລົດບັສຫັ້ນແຫຼະ ມັນກໍເມື່ອຍເດ້ ມັນກໍ ໂອ້ ຄົນທາງໃນກໍບໍ່ຊ່ວຍກັນ ແລ້ວກໍລົ້ມລົງ ລົດບັສມັນກໍໄປ ຄືຂໍຜີສາງນາງໄມ້ ເທວະດາຟ້າດິນມາຊ່ວຍ ມັນກໍບໍ່ໄດ້ແລ້ວ ຕອນເຮົາບໍ່ຊ່ວຍກັນເທົ່ານັ້ນນະ. ມັນໃນຄວາມຄິດເຊັ່ນນັ້ນນະ ເຮົາກໍຕ້ອງໄດ້ສອນ ເວົ້າຫຼາຍ ເໝືອນທຳມະສະພາເພິ່ນວ່າແຫຼະ ມັນຕ້ອງໃຊ້ເວລາບໍ່ຕ່ຳກວ່າ 50 ປີ ແລ້ວເວລາເມື່ອປະເທດມັນເໝິດໄປ ເໝິດໄປແລ້ວຈຶ່ງຄ່ອຍມາໂອ້ຫາໄດ້ ໂອ້ລະນໍ ບ້ານຂ້ອຍຢູ່ໃສນໍ. ນັ້ນລະ. ປານໃດ ຄົນລາວມັນເປັນອາໄສໂອ້ລະນໍ ໝົດແລ້ວເດ້ ໄປຢຽບແຜ່ນດິນລົງປຶກ ໃນຫຼວງພະບາງ ລົງສະໜາມບິນປຶກ ຟາກນັ້ນກໍຂອງຈີນ ຟາກນີ້ກໍຂອງເຈັກຂອງແກວໄປແລ້ວເດ້ ບາດນີ້ນະ. ແມ່ນ. ວ່າໄປບຸນພູສີກໍເຂົາສຳປະທານໄປແລ້ວ ເຂົ້າໄປໃນພະລາຊະວັງເຂົາກໍສຳປະທານ ໄປເບິ່ງຕາດກວາງຊີກໍແມ່ນເຈັກ ໂອ້ ລຽບໄປທາງຊຽງແມນ ອ້າວ ມັນເປັນເມືອງສ້າງໃໝ່ ເປັນເມືອງຈີນໄປແລ້ວ. ໂຕນີ້ນີ້ແຫຼະ ແລ້ວກັບມາເຮົາຊິຄິດແນວໃດບາດນີ້ນະ? ບາດນີ້ມັນເລະເດ້ ມັນຍູ້ ມັນເອົາບໍ່ໄຫວແລ້ວ ນ້ຳໜັກມັນຫຼາຍຕັນ. ສະນັ້ນ ເຮົາຈຶ່ງຄ່ອຍລຸກຂຶ້ນມາ ມາຊ່ວຍກັນ ມາເວົ້າມາວ່າຊ່ວຍກັນ. ໂດຍ. ເຮົາກໍເຮັດສຸດຄວາມສາມາດ ຍາເອື້ອຍກໍເຮັດສຸດຄວາມສາມາດ ອ້າຍກໍເຮັດສຸດຄວາມສາມາດ ແຕ່ຖ້າຫາກບໍ່ມີຄົນພ້ອມ ບໍ່ເຮັດນັ່ງເສີຍຄືຄົນລົດບັສນີ້ ເຖິງວ່າມັນຈະລົ້ມລົງເຫວກໍຕາມຊ່າງ ເຮົາໄດ້ຊ່ວຍຊາດ ແລະກໍບ້ານເມືອງສຸດໃຈ. ເຖິງວ່າເຮົາຕາຍຈາກໂລກໄປ ມັນກໍກັບມາເປັນຄົນລາວຄືເກົ່າ ແລະເຮົາກໍຕ້ອງຕໍ່ສູ້ມັນຄືເກົ່າ. ເຖິງຈະເປັນທາດກູກໍຢ່າ ລຸກຂຶ້ນມາ ກູຕ້ອງຂ້າສູຄືເກົ່າ. ມັນຕ້ອງຊັ້ນ. ພວກນີ້ອະທິຖານຈິດຢ່າງນັ້ນ ບໍ່ໄປເກີດຊາດອື່ນ ບໍ່ໄປເປັນອັນນ່າ ອາເມລິກາ ຂ້ອຍບໍ່ໄປເປັນ ຕ້ອງກັບໄປເກີດຢູ່ເມືອງລາວ. ແມ່ນຫວາ? ວ່າກູຕ້ອງຂ້າສູຄືເກົ່າ ຄືວ່າບ້ານກູ ຕ້ອງອະທິຖານຈັ່ງຊັ້ນ. ແມ່ນຫວາ? ຕໍ່ສູ້ກັນນະ ຈັ່ງຊັ້ນ. ຊາອັນນ່າ ໄດ້ອັນນີ້ມາຮອດຈຸດນີ້ຫັ້ນ ບໍ່ຢາກມາເກີດເປັນຄົນລາວແລ້ວໄດ໋ ຊິບອກໃຫ້ ເຄິ່ງໜຶ່ງແລ້ວໄດ໋. ເປັນຫຍັງລະ? ຄົນລາວເຮົາເປັນອັນນີ້ເດ້ ບໍ່ສາມັກຄີ ບໍ່ຮັກກັນເດ້ ມັນກໍຢາກ ບໍ່ຮັກກັນເດ້ ເຂົາໄດ້ ບໍ່ຮັກກັນ ເວົ້າຊື່ໆ ບໍ່ຮັກກັນ. ການຄ້ານີ້ ຂ້ານ້ອຍ ຍາເອື້ອຍກໍຊິເຫັນ ຂ້ານ້ອຍນະ ຄລີນິກຂ້ານ້ອຍມີຄົນລາວ ກໍມີແຕ່ລູກຊາຍຍາເອື້ອຍຫັ້ນກັບໃຜເນາະ ສອງຄົນ ແລ້ວກໍບໍ່ໄດ້ເອົາໄປຖ່າຍແມ່ນບໍ່? 17 ມີແຕ່ແກວເຂົາເຕັມ. ຢູ່ມາໄດ້ເປັນ 10 ປາຍກວ່າປີ ໄດ້ກໍບໍ່ໄດ້ປະໝາດ. ແຕ່ວ່າເຫັນບໍ່ ລັກສະນະ ແລະ ບາງຄົນນີ້ ຖ້າໄປອາໄສຕະຫຼາດລາວນີ້ລົ້ມ ໄປບໍ່ນານ ຕາຍຕັ້ງແຕ່ນານເທົ່ານັ້ນ. ເຮົາຊິເກັ່ງປານໃດກໍຕາມ ມັນບໍ່ໄດ້. ອັນນີ້ບໍ່ໄດ້ຕິ ແຕ່ວ່າເຮົາມາເບິ່ງພາບນີ້ນະ ແລ້ວບາດນີ້ເຮົາຊິເບິ່ງພາບໃຫຍ່ບາດນີ້ນະ ເຮົາເບິ່ງພາບໃຫຍ່ ເລື່ອງປະເທດບາດນີ້ນະ ແມ່ນລະ ມັນຍິ່ງໃຫຍ່ ເຮົາເບິ່ງຈຸດນ້ອຍບໍ່ໄດ້ແລ້ວ ເລື່ອງໃຫຍ່ອີກນະ. ເຮົາຕ້ອງມາຄິດນັ້ນນະ. ແມ່ນລະ ແມ່ນບໍ່ເອື້ອຍ? ອັນນີ້ມັນຕ້ອງມາຄິດນະ. ສະນັ້ນຈຶ່ງວ່າ ຢູ່ໃນຕ່າງປະເທດ ເວລາຮຽນໜັງສືນີ້ ເຂົາເຈົ້າຈະສອນເລື່ອງປະຫວັດຕິສາດ. ແມ່ນລະ ເພາະວ່າປະຫວັດສາດນັ້ນ ຂອງໄມເຄິລແອນເຈໂລ ຢູ່ໃນອັນນະ ປະເທດອິຕາລີ ມັນເກີດຢູ່ຟລໍເຣນ ເປັນນັກອາດ ເປັນນັກອັນນະ ສະກັອບເຈີຕ່າງໆນີ້ນະ. ອາເມລິກາມັນກໍຕ້ອງຮຽນ ອັນນະ ແວນກໍ ອາເມລິກາມັນກໍຕ້ອງຮຽນ. ແມ້ແຕ່ວ່າຮິດເລີ ອາເມລິກາມັນກໍຕ້ອງຮຽນ ແມ້ແຕ່ນາໂປລຽນຢູ່ຝຣັ່ງເສດ ມັນກໍຕ້ອງຮຽນ. ເປັນຫຍັງ? ເພາະວ່າຈະສອນໃຈໃຫ້ຄົນມີເກີດຄວາມຮັກຊາດ. ຄັນບໍ່ຮຽນປະຫວັດຕິສາດແນວໃດ ມັນຈະໄປຮັກຊາດໄດ້? ແມ່ນລະ ເມື່ອຮູ້ປະຫວັດຕິສາດແລ້ວ ມັນຈະເບິ່ງພາບກວ້າງໃຫຍ່ ຂະໜາດໃຫຍ່ໄດ້ ໃຫຍ່ ມັນຈະເບິ່ງນັ້ນນະ ມັນເອົາເລື່ອງຊາດມັນເປັນຫຼັກເດ້ ມັນເອົາເປັນຫຼັກ. ເພິ່ນວ່ານະ ຊາດນີ້ມັນເໝືອນຄືຖ້ວຍນະ ໃສ່ອາຫານຄືສາສະໜາ ຫຼືແນວອື່ນ ວັດທະນະທຳແນວອື່ນໄປ ແຕ່ວ່າມັນຖ້ວຍແຕກແລ້ວ ມັນກໍອາຫານກໍບໍ່ໄດ້ກິນ. ໂຕນີ້ເຮົາຕ້ອງນຳເລື່ອງຊາດ ເພາະວ່າໄຟມັນມາໄໝ້ເຖິງບ້ານເຮົາ ແລ້ວເຮົາກໍຕ້ອງເວົ້າເລື່ອງນີ້ໃຫ້ຫຼາຍ ໃຫ້ຫຼາຍເທົ່າທີ່ຈະທຳໄດ້. ບໍ່ແມ່ນວ່າອັນເຮົາເອົາໄປແລ້ວ ຢ່າເຖາະ ເຮົາຊິໄປຫວັງເພິ່ງກຳເພິ່ງເວນຫຼາຍກໍບໍ່ໄດ້. ແມ່ນລະ ບາງຄົນແບບ ກຳແຕ່ກ່ອນຄືຊິແມ່ນເອົາຂອງເຂົາ ບໍ່ ບໍ່ໄດ້. ກຳຄືການເຮົາເພິກເສີຍ ກຳມັນມີສອງຢ່າງ ຄືກຸສົນລະກຳ ແລະ ອະກຸສົນລະກຳ. ມັນມີສອງປະເດັນ ມັນຄືການກະທຳນີ້ແຫຼະ ການກະທຳຄືຜູ້ໃດກໍເພິກເສີຍ ຜູ້ໃດກໍເສີຍ ມາເຖິງຄວາມຈະເລີນແລ້ວກໍເພິກເສີຍເດ້. ມັນລືມໄປ ມັນລືມໄປ. ຕົວນີ້ຈຶ່ງວ່າໃຫ້ພະຍາຍາມມາເຈາະຂ່າວໃຫ້ເລື້ອຍໆ ເອົາເລື່ອງປະຫວັດສາດ ທີ່ຜູ້ທີ່ເປັນວີລະບຸລຸດທີ່ມີຄວາມຮັກຊາດນີ້ຂຶ້ນມາ ຜູ້ໄດ້ຊ່ວຍຄວາມຮັກຊາດ ແມ້ແຕ່ອັນນະ ວັນວາເລັນທາຍນີ້ ມັນກໍມີມີນິງໄປຢ່າງໜຶ່ງ ຄືຄວາມຮັກອັນແນ່ວແນ່ນະ. ຮັກເປັນອະມະຕະ. ຢູ່ບ້ານເຮົາມັນກໍແມ່ສີເມືອງ ມັນກໍຮັກອະມະຕະ. ຖ້າເຮົາເອົາປ່ຽນຈາກອັນນະ ອັນນະ ວາເລັນທາຍຕົວນັ້ນເຂົ້າມາ ແມ່ສີເມືອງມັນກໍໄດ້ ມັນຮັກອະມະຕະຈົນວ່າອັນນະ ຍອມຕາຍ ຜົວໄປສະໜາມລົບແລ້ວວ່າໄປຕາຍແລ້ວກໍຍອມຕາຍ ກໍເພື່ອເປັນເຈົ້າແມ່ຫຼັກສີເມືອງຢ່າງນັ້ນ. ໂອ້ ກໍເປັນນົກອັນນະ ອັນນັ້ນເດ້ ຢູ່ໃນວັດສີເມືອງຫັ້ນເດ້ ສອງໂຕ. ຜົວກໍກັບມາ ເມຍຄວາມ ເມຍຕາຍແລ້ວ ກໍຄືວ່າຜົວຕາຍແລ້ວ ກໍເລີຍກັ້ນໃຈຕາຍ ກໍເລີຍວ່າເປັນນົກອັນນະ ຢູ່ວັດສີເມືອງຫັ້ນ ເອີ້ນວ່າຫຼັກເມືອງ ຫຼັກເມືອງເທົ່າດຽວນີ້ ບອກ. ຕົວນີ້ເນຍ ອະມະຕະອັນທີ່ສຸດ ເຮົາກໍມີວັນວາເລັນທາຍຂອງເຮົາ ເອົາແມ່ສີເມືອງນີ້ເຂົາອອກມາເປັນວາເລັນທາຍໄດ້. ຊາດອື່ນເຮັດໄດ້ ເຮົາກໍເຮັດໄດ້. ລະຫວ່າງອັນນະ ຮັກສອງຄົນນີ້ນະ ມັນເປັນຈັ່ງຊັ້ນ ວາເລັນທາຍທີ່ຈະມາເຖິງນີ້ ໃຫ້ມີຄວາມຮັກ ມັນບໍ່ແມ່ນແຕ່ຮັກເລື່ອງຊູ້ສາວ ຮັກພໍ່ ຮັກແມ່ ຮັກລູກ ຮັກລູກ ຮັກອັນພໍ່ແມ່ ກໍຄືວ່າຮັກດ້ວຍຄວາມເມດຕາ ແຕ່ວ່າຮັກເລື່ອງຊູ້ສາວ ມັນກໍເປັນເລື່ອງຮັກມີອັນນະ ຄວາມສະແດງຄວາມເປັນຕົວເຈົ້າຂອງ ອັນນີ້ຮັກຄວາມເປັນກິເລດນະ ແລະ ມັນຈະມີຄວາມຫຶງຫວງ ຄວາມເປັນທິດຖິ ຄັນຖ້າດ້ວຍຄວາມເມດຕາ ແລ້ວກໍມັນກໍບໍ່ເປັນຫຍັງ. ສະນັ້ນຈຶ່ງວ່າວາເລັນທາຍທີ່ຈະມາເຖິງນີ້ກໍດີຢູ່ ແຕ່ຄົນລາວເຮົາມັນມີສິ່ງທີ່ດີ ປະເທດລາວມີສິ່ງທີ່ດີແປກປະຫຼາດ ບໍ່ເອົາມາປະຍຸກ ແລະ ບໍ່ເອົາມາໃຊ້. ເລື່ອງປະຫວັດຕິສາດລາວນີ້ກໍບາງເທື່ອ ປະຫວັດຕິສາດນີ້ນະ ທີ່ຂ້າພະເຈົ້າໄດ້ຄົ້ນຄວ້າເລື່ອງປະຫວັດຕິສາດ ເລື່ອງວ່າລາວນີ້ນະ ຂະໜາດ ຄົນສ່ວນຫຼາຍເຂົາຈະເອີ້ນວ່າດາວ ດາວ ດາວ. ແຕ່ວ່າໃນສ່ວນຂອງອັນອາເມລິກາ ຂອງຕ່າງປະເທດ ຫຼືວ່າປຶ້ມຂອງຂຸນເຈືອງນະ ຂະໜາດ ຂຸນເຈືອງມັນກ່ອນປະເທດລາວທີ່ບໍ່ສາບໍ່ເກີດພຸ້ນແຫຼະນີ້ ວັນນະຄະດີນະ ຄຳກອນຕຳນານຈາກລາວເຈືອງເດ້ຂະໜາດ. ມາຈາກວ່າລາວເຈືອງນີ້ນະ ຕົວ ລ ນີ້ແປວ່າໂລກາເດ້ຂະໜາດ ແປວ່າໂລກາ. ສະຫຼະອານີ້ເປັນອະລິຍະເດ້ຂະໜາດ ອະລິຍະ. ແລ້ວກໍຕົວ ວ ນັ້ນເປັນວີລະຊົນຂະໜາດ. ເປັນຄົນລາວນີ້ນະ ເປັນອັນນະ ເປັນຄົນອັນນະ ແປວ່າ ໂລກາ ອະລິຍະ ແລະ ວິລະຊົນ. ອັນນັ້ນມັນເປັນຈັ່ງຊັ້ນ ເອົາມາຈາກຕົວນີ້ ວັດຕຳນານລາວເຈິງກໍໄດ້ ລາວເຈິງໄດ້ກໍໄດ້ ມັນບໍ່ມາແຕ່ບໍ່ໄດ້ເວົ້າດາວກໍໄດ້ ຄືວ່າເວົ້າດາວກໍໄດ້ ຕົວນີ້ເກີດກ່ອນປະເທດທີ່ບໍ່ເກີດໄດ້ກໍໄດ້ ລາວເຈິງ ຕຳນານຕົວນີ້ກໍໄດ້ ເປັນຄົນ ເປັນຕຳນານຕົວນີ້ ອັນນີ້ນະ ວ່າຕຳນານຕົວນີ້ ສະນັ້ນຈຶ່ງວ່າ ອັນນັ້ນ ຫຼາຍຄົນກໍຫຼາຍແບບ ແຕ່ວ່າຄົນຕົ້ນສະບັບແຕ່ລາວຍັງບໍ່ມາເກີດພຸ້ນແຫຼະ ບໍ່ມາຖືກຕັ້ງພຸ້ນແຫຼະ ເຂົາວ່າອາໄສສັບຕົວນີ້ຄືວ່າ ໂລກາ ອະລິຍະ ແລະ ວິລະຊົນ ຈຶ່ງມາຫຍໍ້ເຂົ້າມາເປັນລາວພຸ້ນນະ ນີ້ນະ ບໍ່ໄດ້ມາຈາກດາວເດ້ນະ ລາວ ເຂົາວ່າເປັນຄົນອະລິຍະຜູ້ຈະເລີນ ອະລິຍະແປຜູ້ຈະເລີນ ຢູ່ໃນໂລກເປັນນັກວິລະຊົນ ອົງອາດກ້າຫານ ຜູ້ມີອະລິຍະ ຄືຄວາມຈະເລີນໃນໂລກໂລກາແຫ່ງນີ້ນະ ເປັນຊາດທີ່ມີຄວາມແຫ່ງຈະເລີນ ບໍ່ເປັນຊາດທີ່ບໍ່ມີ ໄຮ້ອະລິຍະທຳ ເປັນຜູ້ມີຄວາມຈະເລີນໃນໂລກໂລກາ ເປັນນັກວິລະຊົນໃນໂລກໂລການີ້ ຈຶ່ງໃຊ້ຊື່ວ່າ ລາວ ລ ໂລກາ ອ ອະລິຍະ ແລະ ວ ຄືວິລະຊົນ. ຕົວນີ້ເກີດກ່ອນ ໃນກ່ອນປະເທດລາວບໍ່ເກີດພຸ້ນນະ ຕັ້ງສະຖາປະນາຂຶ້ນມາເປັນຕຳນານປະຫວັດສາດຂອງລາວເຈິງ ທີ່ຜູ້ຕັ້ງຂຶ້ນມາກ່ອນນະ ໃຫ້ຈຳໄວ້ຕົວນີ້ທີ່ສຸດ ຕົວນີ້ ບາງຄົນກໍຊິເອົາມາຫຼາຍຢ່າງ ແຕ່ວ່າລາວເຈິງເພິ່ນບອກໄປຈັ່ງຊັ້ນນະ ອັນນີ້ຂໍໃຫ້ຄວາມຮູ້ເພີ່ມເຕີມເລັກໆນ້ອຍໆ ແລ້ວກໍອັນນີ້ນັກປາດ ໂດຍອາຈານເລີຍເກັ່ງໆກໍມາເວົ້າ ແຕ່ວ່າດັ້ງເດີມທີ່ປະເທດລາວທີ່ຍັງບໍ່ທັນມາເກີດ 2000 ປີນີ້ນະ ລາວເຈິງນີ້ອອກມາໃຫ້ຕັ້ງຊື່ວ່າລາວ ຄືວ່າຄົນທີ່ວິລະຊົນ ຜູ້ທີ່ມີຄວາມຈະເລີນຢູ່ໃນໂລກາແຫ່ງນີ້ ໂລກນີ້ແຫຼະ ເຂົາເອີ້ນວ່າລາວນະ ຕົວນີ້ນະ ລະອັນນ່າ ຫຼັກການຂອງພະໄຕປິດົກນີ້ຄືກັນ ເຫັນພະອາຈານຄຶກຄະລິດຫັ້ນ ເພິ່ນໄດ້ອັນນ່າເທດສະໜາຫັ້ນ ເພິ່ນວ່າອັນນ່າ ປຶ້ມພະໄຕປິດົກນີ້ ປະເທດໄທທີ່ວ່າເອົາມາເຮັດໃນປັດຈຸບັນ ຈະເລີນຮຸ່ງເຮືອງທົ່ວໂລກນີ້ນະ ຕົ້ນຫັ້ນແທ້ຫັ້ນແມ່ນເອົາມາຈາກປະເທດລາວໄດ໋ ກັບລາວ. ແມ່ນແຫຼະ ມາຈາກປະເທດລາວ ເພາະປະເທດລາວນີ້ນຳເອົາພຸດທະສາສະໜາເຂົ້າມາ ຫຼັງຈາກມະຫາປາສະມັນເພິ່ນເອົາມາເອົານະ ຫຼັງຈາກນັ້ນສະຫຍາມຈຶ່ງຄ່ອຍເອົາຕຳລາພວກນີ້ໄປ. ຄຳວ່າສະຫຍາມນີ້ນະ ມັນບໍ່ມີຫຼາຍເດ້ ປົກກະຕິແມ່ນລາວເດ້ນະ ແຕ່ສະຫຍາມນີ້ແຍກອອກຈາກລາວໄປ ປະຫວັດທີ່ເດີມໆນະ ສະຫຍາມນີ້ມັນເປັນນ້ອຍໆໜຶ່ງດອກ ຂ້ອຍເປັນມາລາຢູພວກອັນນັ້ນນະ ແລ້ວກໍປົນກັບແຂກ ແລ້ວກໍປົນກັບຂະເໝນເລັກໆນ້ອຍໆ ສະນັ້ນຈຶ່ງວ່າສ່ວນຫຼາຍຈະແມ່ນລາວນະ ລາວ. ສຳລັບຕຳລາທັງຫຼາຍເອົາມາຈາກລາວ ເພາະວ່າປະເທດໄທນີ້ ພາສາເຂົາມີວິວັດທະນາການ ເອົາຂະເໝນມາໃຊ້ແດ່ ເອົາພາສາລາວໄປໃຊ້ແດ່ ພາສາສັນສະກິດບາລີໄປປະປົນກັນໄປ ແລ້ວຈຶ່ງສ້າງຂຶ້ນມາເປັນປະເທດ ແຕ່ຫຼັກພື້ນຖານ ແຕ່ວ່າສະຫຍາມນີ້ອອກຈາກລາວ ອັນລາວລ້ານຊ້າງນະ ໄປເບິ່ງຢູ່ອັນຫໍສະໝຸດອັນສິບສອງພັນນາ ອັນຊຽງຮຸ່ງ ເຂົາເຈົ້າຈະເວົ້າເລື່ອງຕົວນີ້ ເລື່ອງແມ່ນ້ຳລ້ານຊ້າງ ແລ້ວກໍຈະກ່ຽວໄປພົວພັນເປັນເລື່ອງເຖິງວ່າລ້ານຊ້າງ ແລ້ວກໍວ່າສະຫຍາມນີ້ອອກຈາກໃສໄປ ມັນເປັນປີກຍ່ອຍ ແຕ່ສ່ວນໄທແທ້ບໍ່ສູ່ມີ ແຕ່ວ່າສະຫຍາມນີ້ຖືກອັນບຸລີນ້ອງຂ້າຕາຍໝົດນະ ຕອນສົງຄາມພະມ້າ ມັນເຜົາໝົດເລີຍນະ ແລ້ວຫຼັງຈາກນັ້ນຈຶ່ງຄ່ອຍມາເອົາອັນພະໄຕປິດົກຈາກວຽງຈັນໄປ ແລ້ວໃຊ້ພະອາຈານນີ້ເທົ່າໃດ ລືມໄປແລ້ວ 500 ບົດເທົ່າໃດນີ້ແຫຼະ ມາຈົນມານີ້ກໍໄດ້ໃຊ້ເວລາຫຼາຍເດືອນເຕີບ ຈຶ່ງແປສັບພາສາລາວຫັ້ນ ກັບມາເປັນພາສາສະຫຍາມ ແຕ່ກໍມັນບໍ່ແຕກຕ່າງກັນ. ສະນັ້ນຈຶ່ງວ່າຕົວໄທແທ້ມັນເປັນຄົນສະຫຍາມນັ້ນຈະເປັນພວກແຂກມາລາຢູເທົ່ານັ້ນແຫຼະ ແລ້ວກໍເປັນຂະເໝນເລັກນ້ອຍ ແຕ່ວ່າສົງຄາມພະມ້າເຂົາຂ້າຖິ້ມໄປໝົດ ແຕ່ວ່າໄທແທ້ໆແລ້ວແມ່ນຄົນລາວເທົ່ານັ້ນ ຕົວນີ້ນະ ແຕ່ທາງໄທເຂົາເຈົ້າຈະບໍ່ຢາກອອກມາ ຫຼືວ່າລາວເຮົາມັນບໍ່ທັນສະໄໝບໍ່ ຫຼືວ່າຈັ່ງໃດ. ປົກກະຕິທີ່ແທ້ ປະຫວັດສາດຕົວນີ້ອີກຕໍ່ໄປ ຕໍ່ໆໄປນີ້ ເຂົາເຈົ້າກໍຕ້ອງເອົາອອກມາ ມັນມີຢູ່ຫໍສະໝຸດທະວະສຸກີ ຊັ້ນທີ 4 ເຂົາເຈົ້າຈະເວົ້າໄວ້ ແຕ່ວ່າອັນນີ້ມັນຍັງບໍ່ເປີດເຜີຍເທື່ອ. ໄທແທ້ມັນມາຈາກຕົ້ນຕໍຄືລາວນັ້ນແຫຼະ. ບໍ່ໄດ້ມາຈາກພູເຂົາອັນໄຕ ບໍ່ມີ ບໍ່ເປັນໄປບໍ່ໄດ້. ພູເຂົາອັນໄຕ ສະນິດສິດນັກໂບລານຂະໜາດນີ້ກໍໄປຄົ້ນ ມັນບໍ່ມີ ບໍ່ມີ. ມັນເປັນພູເຂົາໃນເຂດນັ້ນ ທົ່ງພຽງ ທົ່ງຫິມະ ແລະ ບໍ່ມີອັນນ່າ ຮອຍແນວໃດ ບໍ່ມີຈາລຶກແນວໃດທີ່ເປັນສິລະປະວັດທະນະທຳຂອງລາວເຮົາຢູ່ໃນຫັ້ນ ແລ້ວກໍບໍ່ມີກະດູກຫຍັງທີ່ວ່າເປັນເຜົ່າພັນຕົວນັ້ນບໍ່ມີ. ເຮົາກໍເກີດຢູ່ໃນປະເທດດິນຕາຕອນໃຕ້ ແລ້ວກໍຍົກຍ້າຍຊ້າຍສວຍເຂົ້າມາ ພວກໜຶ່ງກໍຢູ່ສິບສອງພັນນາຫັ້ນແຫຼະ ແລ້ວກໍຫຼັ່ງໄຫຼເຂົ້າມາ ແລ້ວກໍໄປທາງພະມ້າກໍມີ ແລ້ວກໍມາທາງນີ້ ລາວທາງນີ້ແຫຼະ ມາແລ້ວກໍດົນມາແລ້ວກໍຄ່ອຍແຍກອອກຈາກກັນໄປ. ແຕ່ຂະເໝນເຂົາເຈົ້າກໍຢູ່ໃນດິນແດນຂອງຂອມນັ້ນແຫຼະນະ. ຂະເໝນນີ້ກໍຍັງຍາດໄອ້ພວກອັນລ້ານຊ້າງຢູ່ພຸ້ນນະ. ລ້ານຊ້າງຍິ່ງໃຫຍ່ທີ່ສຸດ ກວມໄປຮອດເມືອງແທນ ຮອດຫວຽດນາມພຸ້ນນະ ມັນກວມໄປໝົດ. ສ່ວນຫວຽດນາມໃຕ້ ເຂົາເອີ້ນວ່າເມືອງຈຳປາມະຫານະຄອນນະ. ນັ້ນແຫຼະເປັນເມືອງຈຳປາມະຫານະຄອນທີ່ຈາມຢູ່ ພວກເຈີງຈະຢູ່ໃນຫັ້ນ. ນີ້ແຫຼະເປັນເຕົ້າຕຳລັບຕຳລາ ປະເທດລາວເຂົາຈຶ່ງໃຊ້ຊື່ວ່າລາວ ຄືວ່າຄົນລາວຢູ່ໃນໂລກາ ນັກວີລະຊົນ ຜູ້ທີ່ມີຄວາມຈະເລີນຢູ່ໃນໂລກໂລກາແຫ່ງນີ້. ສະນັ້ນຈຶ່ງໃຫ້ເຂົ້າໃຈວ່າ ສະນັ້ນເຮົາຄລິກລົງໄປ ຢູທູບຈະບອກວ່າຈຳປາວ່າຊັ້ນ ຂຽນລົງໄປ ມັນຈະຄລິກໄປ ແລ່ນໄປຫາໄຊງອນທັນທີໂລດນະ. ແຜ່ນດິນເຮົາຢູ່ເຖິງຂະໜາດນັ້ນນະ. ອັນນີ້ຄວາມແຕກແຍກ ຄວາມບໍ່ສະໝານສາມັກຄີກັນ ຫຼາຍກົກຫຼາຍເກົາ ຜູ້ໃດກໍຢາກເປັນໃຫຍ່ເປັນໂຕໃນລາຊະອານາຈັກລາວ ລ້ານຊ້າງ ກໍເລີຍມີຄວາມແຕກກະຈາຍໄປ. ບົດຮຽນອັນນັ້ນແລ້ວກໍຊາດອື່ນກໍເຂົ້າມາ ກໍມາຂຽນປະຫວັດຕິສາດ ເຂົາເຈົ້າກໍຂຽນບໍ່ຖືກຕາມເປົ້າໝາຍ ຊາດໃດເຂົາກໍຂຽນໄປຊາດນັ້ນວ່າ ຊາດນັ້ນເປັນຜູ້ທີ່ປະຫວັດສາດໃຫ້ເຂົາຂຽນໜັງສືໃຫ້ເຮົາ ເຂົາກໍວ່າເຮົາດີເນາະນະ. ເຈັກຂຽນກໍວ່າເຈັກ ໄທຂຽນເຂົາກໍວ່າໄທນະ. ມະຫາສີລາ ວີລະວົງ ເພິ່ນກໍຂຽນ ມັນຈະໃສ່ໄປທາງຝັ່ງຂອງນັ້ນຫຼາຍ. ປົກກະຕິວັນນະ ປະຫວັດສາດຕ້ອງໄປເອົາຫຼາຍ ທັງພະມ້າ ທັງສິບສອງພັນນາ ທັງເມືອງຈີນ ເອົາມາເລໆກັນ ແລ້ວຈະຮູ້ວ່າຕົ້ນຕໍກຳເນີດໃນລາວມັນມາຈາກໃສ ເປັນຊາດທີ່ຍິ່ງໃຫຍ່ ແລະ ມີຄວາມຈະເລີນໃນໂລກມາຕັ້ງນານ ມາຕັ້ງນານນະ. ລາວເນີ້ຍມີພາສາ ມີອາຫານ ວັດທະນະທຳຂອງຕົນເອງ ມີໝົດທຸກຢ່າງ ແຕ່ເຮົາບໍ່ໄດ້ຈາລຶກ ເຮົາບໍ່ມີ ເຮົາບໍ່ໄດ້ຈາລຶກ ເຮົາບໍ່ໄດ້ຂຽນໄວ້. ສະນັ້ນຈຶ່ງວ່າຄົນຊາດຕາເວັນຕົກເຂົາໄປຂຽນປະຫວັດສາດໃຫ້ເຮົາ ເປັນທາງການ ຝຣັ່ງເສດຂຽນໃຫ້ ແລ້ວມັນຈຶ່ງຈະຖືກ. ສະຫຍາມຂຽນກໍໄປເທື່ອລະເລື່ອງສະຫຍາມນັ້ນແຫຼະ. ດົນຕີວຽງບົວຫຼວງ ວິຈິດວັດທະນາການຂຽນນີ້ກໍເອົາລະ ວ່າລາວ ໄທ ຂະເໝນນີ້ມາລວມມັນເປັນກັນໝົດ ວ່າສະຫຍາມເປັນຫົວໜ້າ. ດົນຕີວຽງວິຈິດວັດທະນາການກໍຂຽນເອົາເຂົ້າຂ້າງຂອງຕົນເອງ ເຫັນບໍ່? ເປັນຈັ່ງຊັ້ນນະ ຢູ່ເມືອງໄທ ດົນຕີຫຼວງວິຈິດວັດທະນາການ. ຕົວນີ້ກໍສ່ວນໃດເຮົາຈຶ່ງວ່າລາວນີ້ຈະຍິ່ງໃຫຍ່ ມີທຸກສິ່ງທຸກຢ່າງ ເຮົາບໍ່ໄດ້ຈາລຶກໄວ້. ເຫັນບໍ່? ຢູ່ເມືອງນອກນະ ໂຮງຮຽນເຂົາເຈົ້າກໍສອນໃຫ້ວ່າມີໂນ້ດບຸກຢູ່ຕະຫຼອດ. ຂໍປະທານໂທດ ແມ້ແຕ່ເຂົ້າຫ້ອງນ້ຳເຂົາກໍຍັງວາງໄວ້ຫົວໜຶ່ງ ຖ້າຄິດຢ່າງໃດຈົດລົງທັນທີໂລດ. ແລ້ວສະນັ້ນຈຶ່ງວ່າປະຫວັດສາດ history ຫຼາຍໆໃນໂລກ ມັນຈະມີຢູ່ໃນພວກຕາເວັນຕົກ ຜິວຂາວຫຼາຍ ເຂົາມີປຶ້ມບັນທຶກຢູ່ຕະຫຼອດ. ຂໍ້ມູນມັນຈົດ ຈົດ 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 ໄປເຫັນຫຍັງກໍຕາມຊ່າງ ຄືເຫັນລົດບັສ ເຫັນຫຍັງ ເອີຍ ເອົາຄອມເມນໂຊມາ ຈົດໄວ້ແລ້ວນີ້ ໂອ້ ເປັນຈັ່ງຊີ້ນະ ຈົດໄວ້ ຈົດໄວ້ ຈົດໄວ້. ແລ້ວມັນຄວາມຈຳຕົວນີ້ນະ ມັນສາມາດຈະເອົາມາວາງລົງໃນໂນ້ດບຸກໄດ້. ເຮົາ ໂຮງຮຽນນະ ຕ່າງປະເທດອາເມລິກາ ເຂົາບໍ່ໃຫ້ຈຳ ເຂົາໃຫ້ຄິດ ເຂົາໃຫ້ໃຊ້ປັນຍາຄິດ. ແຕ່ວ່າຄວາມຈຳນີ້ເອົາໄວ້ຢູ່ໃນໂນ້ດບຸກຫັ້ນ ເວລາດົນມາເຮົາເປີດໄດ້ນະ. ບ້ານເຮົານີ້ທ່ອງເອົາຈົນຕາຍໂລດນະ. ປາຕິໂທ ທ່ອງພະໄຕປິດົກນີ້ ໂຕຈົນລົມອອກຫູບອກ ເອົາຈົນ 84 ເຫຼັ້ມໃຫ້ມັນຈຳໝົດ. ມັນຄືພະມ້າເຂົາກໍເຮັດຄືກັນ ແຕ່ທ່ອງໄປມັນກໍລືມຫັ້ນນະ. ໃຫ້ຈື່ຈຳເອົາແຕ່ເທົ່ານັ້ນແຫຼະ ໄປຈົດໄວ້ເລື້ອຍໆ. ຜູ້ທີ່ເປັນນັກປະຫວັດສາດໃນອັນປະຫວັດສາດ ເປັນນັກປະຫວັດສາດທີ່ເກັ່ງນະ ເຂົາມີໂນ້ດບຸກຢູ່ຕະຫຼອດ. ຫ້ອງນອນຢູ່ທາງຂ້າງບ່ອນນອນກໍມີໂນ້ດບຸກອັນໜຶ່ງ ຢູ່ຫ້ອງການກໍມີ ຢູ່ໃນອັນກະເປົາກໍມີ ຢູ່ໃນລົດກໍມີ ຢູ່ໃນຫ້ອງນ້ຳ ບໍລິຄົນຄົວເຂົາຕ້ອງໃຫ້ມີ. ເຮົາຍ່າງໄປ ເຮົາລ້າງສາຍລ້າງຈານໄປເລື້ອຍໆ ເລື້ອຍໆນີ້ ມັນຈະເກີດມີຫຍັງປຶບຂຶ້ນມາ ເຮົາຂຽນໄວ້ທັນທີ. ຄືແບບປາກກາ ປາກກາຊຶມຫັ້ນເດ ປາກກາຊຶມແມ່ນບໍ່? ແຕ່ກີ້ນະ ເຂົາເຈົ້າເຮັດປູກັນນີ້ ກໍຈຸ່ມໃນນ້ຳເລິກເອົາມາຂຽນ ຂຽນແມ່ນບໍ່? ແມ່ນ ຈຸ່ມໃນນ້ຳເລິກມາຂຽນ ຈຸ່ມໃນນ້ຳເລິກມາຂຽນ. ບັດນີ້ມີຄວາມຄິດຕົວໜຶ່ງແຕກຂຶ້ນມາ ເອະ ຄືບາງເທື່ອແປັບໜຶ່ງຂຶ້ນມາ ເຫັນບໍ່? ລາວເຮົາເປັນຫຍັງ? ເຮົາກິນເຂົ້າໜຽວນະ ເຮົາກິນເຂົ້າໜຽວນະ ຕັ້ງແຕ່ພໍ່ແມ່ເຮົາມີຫວດສານ ບາງເທື່ອນີ້ ອັນດັງໄຟຂຶ້ນ ໄຟມັນລຸກຂຶ້ນແລ້ວ ມັນໄປໄໝ້ຫວດ. ເປັນຫຍັງເຮົາຈຶ່ງຊິບໍ່ຂຶ້ນໄດ້? ອຸນຫະພູມ temperature ຂອງໝໍ້ຫຸງເຂົ້າຫັ້ນນະ ເຮັດໃຫ້ມັນອ່ອນລົງ ໃຫ້ມັນເປັນ steam ຂຶ້ນມາ. ເຮົາກໍມາຄິດເປັນໝໍ້ເຂົ້າຫຸງເຂົ້າໜຽວກໍໄດ້. ບໍ່ຈຳເປັນຈະໄປຕັດໄມ້ມາສານໄດ້ຂະໜາດ. ຊິໃຫ້ປະເທດອື່ນໄປຄິດບໍ່ໄດ້ ເພາະວ່າເຂົາບໍ່ກິນເຂົ້າໜຽວ. ມີແຕ່ລາວເຮົາ ເຮົາຕ້ອງຄິດ ເຮັດແນວໃດເອົາອຸນຫະພູມຕົວນັ້ນໃຫ້ລົງ ລົງ ລົງຂຶ້ນມາ ໃຫ້ເໝືອນກັບຢູ່ໃນຫວດເຂົ້າຫັ້ນແຫຼະ ແລະ ມີ ມັນສາມາດຈະໜຶ້ງເຂົ້າໜຽວໄດ້ຕະຫຼອດ. ບໍ່ຕ້ອງມາກໍໄດ້ ກໍໃສ່ໄດ້ຫັ້ນນະ ບໍ່ ເຫັນບໍ່? ຫຸງເຂົ້າບາງແຫ່ງເຂົາເຈົ້າກໍທຳຄ່ອຍນະ ເຮົາບໍ່ຄິດນະ ເຮົາໃຊ້ແຕ່ຂອງເດີມ ເຮົາຕ້ອງຄິດວິວັດທະນາການໄປເລື້ອຍໆ ພັດທະນາການ ແລ້ວກໍມາຢູ່ໃນເມືອງນອກ ເປັນຫຍັງ 40 ປີ ເປັນຫຍັງບໍ່ຕ້ອນລວມກັນຄືຊາດອື່ນ ຕໍ່ສູ້ເອົາແຜ່ນດິນຂອງເຮົາຄືນ? ຕົວນີ້ມັນເປັນເລື່ອງພາລະກິດທີ່ເຮົາຄວນຈະທຳ. ແມ່ນລະ. ອັນນອກເໜືອຈາກນັ້ນ ເລື່ອງປັດໄຈສີ່ ອາຫານການກິນ ທີ່ຢູ່ອາໄສ ເຄື່ອງນຸ່ງຫົ່ມ ແລະ ຢາປົວພະຍາດ ເຮົາມີແລ້ວ. ບັດນີ້ເຮົາຕ້ອງມາເວົ້າເລື່ອງຊາດ ບັດນີ້ ແຜ່ນດິນທີ່ເຮົາເກີດນີ້ນະ ແຜ່ນດິນທີ່ເຮົາເກີດນີ້ນະ ເຮົາສ້າງຂຶ້ນມາໃນມະຫາສະໝຸດບໍ່ໄດ້ເດ້ ໄປຂໍແຜ່ນດິນອື່ນມາຖົມນ້ຳທະເລໃຫ້ຂຶ້ນ ມັນເຮັດບໍ່ໄດ້. ສະນັ້ນເຮົາຕ້ອງຕໍ່ສູ້ ຕໍ່ສູ້ເອົາແຜ່ນດິນຂອງເຮົານີ້ຄືນຂຶ້ນມາໃຫ້ມັນໄດ້. ລົດ ອັນນ່າ ຊີວິດຂອງຄົນເຮົານີ້ນະ ເໝືອນກັບ ອັນນ່າ ນ້ຳຢົດລົງ ອັນນ່າ ໃບຫຍ້າຍາມເຊົ້າ ເມື່ອແສງພະອາທິດຂຶ້ນມາ ມັນກໍລະລາຍໄປ. ສະນັ້ນຈຶ່ງເຮັດຈັ່ງໃດ ຢູ່ມັນກໍຕ້ອງຕາຍ ແຕ່ວ່າເກີດມານີ້ປະເສີດສຸດຄືການຕໍ່ສູ້ຂອງ ເພື່ອປະເທດຊາດ ເພື່ອສ່ວນລວມ ຄືບໍ່ມີຫຍັງທີ່ຈະປະເສີດສຸດ. ຄືສາສະໜາພຸດທະເຈົ້າກໍຄືຕໍ່ສູ້ໃຫ້ທຳລາຍຄວາມທຸກທາງໃຈ ເພາະມວນມະນຸດມັນມີທຸກໃນອິນເດຍ ໃນແຂກ ທຸກຫຼາຍ. ເຮົາຊິເອົາເງິນຄຳມາແຈກຢາຍກໍບໍ່ໄຫວ ມັນຕ້ອງ ຄວາມທຸກນີ້ເພິ່ນກໍສ່ອງເຫັນວ່າມັນໜັກໃຈ ຄືອັນນ່າ ຄືແມ່ນຫຍັງ ອັນນ່າ ໄປຍຶດໄປຖືນີ້ແຫຼະ ໄປຍຶດເອົາ. ເພິ່ນກໍມາຮູ້ວິທີທາງແກ້ໄຂ ກໍໄປຄົ້ນຄວ້າຫຼັກສູດຕົວນີ້ມາ ກໍມາແກ້ເປັນຢາໂອສົດໃຫ້ແກ່ມວນມະນຸດເທົ່າປັດຈຸບັນນີ້. ຖ້າມີຄວາມແຮັບປີ ມີຄວາມສຸກແລ້ວນະ ເຖິງຈະຢູ່ໃນຄວາມຮ້ອນໆກໍຢ່າ ນັ່ງຢູ່ຄືໂຍຄະ ນັ່ງຮ້ອນໆນີ້ນະ ຄວາມຮ້ອນຕົວນັ້ນມັນຈະຫາຍໄປ ເພາະວ່າມັນບໍ່ມີ attachment ຄືຄວາມໄປຍຶດເອົາມາຊື່ໆເດ້. ຄືກິເລດຕັນຫາມັນຍັງຄືກັນ ຄືມັນບໍ່ແມ່ນແມ່ນຫຍັງກິເລດ ມັນຄວາມຄິດຊື່ໆ ຄວາມຄິດເຮົາເອົາໄປຍຶດວ່າ ອັນນີ້ເປັນຍິງເປັນຊາຍເດ້ ອັນນີ້ເປັນງາມບໍ່ ນາງງາມ ເຮົາຄິດເອົາຊື່ໆ. ຖ້າຜູ້ຝຶກຈິດສູງນີ້ ຫຼຽວໄປມັນທະລຸທະລວງໄປເຫັນກະດູກຢູ່ໃນລຳໄສ້ຕ່າງໆນີ້ ມັນຈະສວຍໄດ້ຈັ່ງໃດ? ຄວາມສວຍນີ້ມັນເກີດນອກຊື່ນະ ແລ້ວພວກພະອະລິຍະເຈົ້ານີ້ ມັນຈຶ່ງຈະຕັດເລື່ອງຕົວຄວາມ ອັນນ່າ ມີຄວາມຮູ້ສຶກຕົວນີ້ອອກໄປ ມັນບໍ່ມີຍິງມີຊາຍ ແລ້ວບໍ່ມີເພດຍິງເພດຊາຍ ມັນເປັນແຕ່ຮູບກັບນາມ ແລ້ວຈິດຕົວນັ້ນມັນກໍຈະຫຼຸດໄປ ຢູ່ບ່ອນໃດມັນກໍມີຄວາມສຸກຕົວນີ້ນະ. ອັນນີ້ຄວາມສຸກຂັ້ນສູງ ຕ້ອງຝຶກ ຕ້ອງໃຊ້ເວລາຫຼາຍປີ ບາງຄົນກໍ 7 ມື້ ບາງຄົນກໍ 7 ເດືອນ ບາງຄົນກໍ 7 ປີ ບາງຄົນກໍບໍ່ເຫັນເລີຍຕະຫຼອດຊົ່ວຊີວິດ. ອັນນີ້ມັນຂຶ້ນກັບປັນຍາໃຜທີ່ຈະນັ້ນ. ອັນນີ້ປະເທດລາວ ມັນມີຄວາມບອບຊ້ຳເຖິງຂະໜາດນີ້ແລ້ວ ເຮົາຈຶ່ງຄວນເອົາປະເດັນບັນຫາຕົວນີ້ມາວາງໜ້າໂຕະ ໃຫ້ທຸກຄົນຜູ້ທີ່ຮັກຊາດ ບໍ່ຮັກຊາດກໍຢ່າ ມານັ່ງປຶກສາວ່າເຮົາຈະເຮັດຈັ່ງໃດ ມາແກ້ໄຂ ເຮົາມາລົງກັນວ່າຊິເຮັດແນວໃດ ເອົາປະເທດນີ້ຄືນ ເຊັ່ນຢ່າງຢູ່ເວທີສາກົນ ເຮົາຈະເອົາແນວໃດ ຄືຂ້າພະເຈົ້າເຮັດ petition ນີ້ແຫຼະ ຍັງອີກປະມານ 900 ກວ່າ. ແມ່ນຫວາ? ຕົວນີ້ແລ້ວ ຄືອັນນ່າ ນາຍເພິ່ນເອົາໃຫ້ມານີ້ ນີ້ກໍ 900 ເທົ່າໃດ ຊາວໜຶ່ງ ພວກນາຍໃຫ້ໝົດຕົວນີ້ແລ້ວ ຂ້າພະເຈົ້າກໍຈະສົ່ງຍື່ນເຂົ້າໄປ ແລ້ວຜົນຈະອອກມາແລ້ວ ລາວທຸກຄົນກໍຄົງຈະໄດ້ຮັບຮູ້ວ່າມັນຮອດຂັ້ນໃດ ແລ້ວກໍອັນນີ້ກໍເປັນ ເຂົາໃຫ້ຄຳຕອບທີຫຼັງ. ແລ້ວຫຼັງຈາກນັ້ນມາ ເຮົາກໍບໍ່ໄດ້ຢຸດ ເຮົາກໍຕ້ອງເຮັດຂະບວນການໜຶ່ງຂຶ້ນມາ ຕ້ອງໃຫ້ເອົາພວກນີ້ໄປຂຶ້ນສານໃຫ້ໄດ້ ຕ້ອງໃຫ້ຂຶ້ນທຸກສິ່ງຢ່າງ. ແມ່ນລະ. ສາກົນເຂົາເຮັດໄດ້ ບໍ່ຈຳເປັນຮອດ UN ດອກ ມັນມີອັນນ່າ ICC ເຂົາເອີ້ນ International ອັນນ່າ Criminal ອັນນ່າ ມີ Criminal Court ພວກນີ້ນະ ຄືວ່າອັນນ່າ Human Flag ນີ້ເຮັດໃຫ້ຄົນມົ້ງອັນນີ້ເຂົາ ຜູ້ຂ້າກໍເຄີຍເຮັດທອກກັບລາວຢູ່ນະ. ອໍ ດີລະເດ້. ແຕ່ກໍບໍ່ໄດ້ຫຼາຍເດ້ ມີແຕ່ແສນດຽວໜຶ່ງ ເຂົາກໍສາມາດເທກແອັກຊັນຕົວນີ້ໄດ້. ມາສົ່ງອັນນ່າຕົວນີ້ໃຫ້ສະຖານທູດ ສົ່ງໃຫ້ລາວພາຍໃນ 22 ມື້ ຕ້ອງຕອບໜັງສື 6 ໂມງໃຫ້ໄດ້. ໂດຍ ບໍ່ຕອບສະແດງວ່າເຈົ້ານີ້ເສຍໄປ ເຂົາກໍຈະກັບຂຶ້ນມາເອົາເຄລມ ເອົາຢ່າງໃຫຍ່ເລີຍແຫຼະ. ຄົນຕາຍຈາກໄທກໍສົ່ງໄປແນວໃດ ເຂົາກໍຈະເລີ່ມຟື້ນຂຶ້ນມາ. ພວກອັນທະນາຍເຂົາກໍວ່າຄົນລາວນີ້ນະ ມັນມາຈໍຣິຕີ້ ມັນຫຼາຍທີ່ສຸດທີ່ບໍ່ເຮັດ. ເຂົາຊິເຮັດເປັນແຊັບເຕີຕົວຕໍ່ໄປ. ໂດຍ ຂ້າພະເຈົ້າເຮັດ ໂດຍ ໃນລັກສະນະສ່ວນຕົວຂອງຂ້າພະເຈົ້າ ບໍ່ໄດ້ແພ້ໃຜ ເພາະວ່າຢາກໃຫ້ເຫັນຮູບປະທຳຂຶ້ນມາແລ້ວ ເວລານັ້ນປະຊາຊົນລາວທຸກຄົນຄົງຈະປື້ມໃຈ. ຖ້າວ່າມັນພາດ ມັນກໍໃຫ້ມັນຈະເສຍແກ່ເຮົາ. ອັນນີ້ນະ ໂດຍ ຂ້າພະເຈົ້າຈຶ່ງຄ່ອຍມາເວົ້າເລື່ອງການເມືອງ. ຖ້າວ່າບໍ່ພ້ອມທີ່ ຂ້າພະເຈົ້າບໍ່ເວົ້າ ແລ້ວກໍເຮັດໄປ ຂໍລອງສ່ຽງເພິ່ນ ແຕ່ວ່າເຮັດຈົນສຸດໃຈ ຈົນວັນຕະຫຼອດຂາດໃຈໄປ ແລ້ວຂ້າພະເຈົ້າຕ້ອງອະທິຖານວ່າ ຂໍມາເປັນລູກລາວຫຼານລາວຄືເກົ່າ ຂຶ້ນມາຕໍ່ສູ້ພວກນີ້ຢູ່ ບໍ່ຍອມໜີ. ເອົາຈັ່ງຊັ້ນ ຄືພະພຸດທະເຈົ້າ ຄືຫຍັງແລ້ວ ອອກມາອະທິຖານໝັ້ນ ອະທິຖານະບາລະມີ ອະທິຖານະປະລະມັດຖະບາລະມີ. ຖ້າວ່າຫາກບໍ່ໄດ້ສຳເລັດອັນນີ້ນະ ໂດຍແຕ່ກະດູກເນື້ອໜັງມັນຈະຍ່ອຍຢາກເປັນຝູງທຸລີ ບໍ່ຍອມໜີຈາກນີ້ ແລ້ວເວລານັ້ນຕ້ອງສຳເລັດຂະໜາດ ແລ້ວກໍຕ້ອງສຳເລັດ ແລ້ວກໍບໍ່ຄາດຄະເນ ອາກາລິກກໍບໍ່ຈຳກັດເວລາ. ຄັນຄົນວ່າ ໂອ້ ຂ້າພະເຈົ້າຈະຫຼິ້ນເວທີການເມືອງພາຍໃນ 10 ປີຂ້າງໜ້າ ບໍ່ໄດ້ ຂ້າພະເຈົ້າລົ້ມເລີກ ຕົວນີ້ລົ້ມເລີກແທ້ໆນະ. ຢ່າໄປອະທິຖານ ຢ່າໄປອະທິຖານເດ້. ໂດຍ ບອກວ່າໃຫ້ຕະຫຼອດສູ່ຊີວິດ ຊີວິດນີ້ຕາບໃດປະເທດລາວຂ້ອຍຍັງມີເຈ້ກິນຫີນຫອມມາຄອນໂທຣຢູ່ ປະເທດນີ້ບໍ່ໄດ້ເດັດຂາດ. ແຕ່ເຂົາເຈົ້າມາກໍຢ່າມາຄ້າຂາຍ ຕ້ອງເປັນຄົນຢູ່ໃນກົດໝາຍລັດຖະທຳມະນູນຂອງລາວ ແຕ່ຕ້ອງເປັນຄົນລາວເປັນຜູ້ປົກຄອງ one nation. ອັນນີ້ມັນຕ້ອງອັນນ່າ ອະທິຖານກັບກັນ. ຂ້າພະເຈົ້າວ່າ ຖ້າຄົນເຮົານີ້ນະ 100 ຄົນອະທິຖານວ່ານີ້ ປະເທດລາວຕ້ອງໄດ້ແນ່. ແຕ່ດຽວນີ້ກໍມັນມີລາງສັງຫອນຢູ່ ໃນຄວາມມີເສັ້ນຢ່າງໜຶ່ງ ຕ້ອງໄດ້ແນ່ໆ ຕົວນີ້ນີ້ນະ. ສາທຸ ສາທຸ. ພວກນີ້ມັນຈະຕ້ອງອອກໄປ. ໂດຍ ໂດຍ ອອກໄປ. ເຮົາຕ້ອງໄດ້ ພວກທີ່ບໍ່ດີນີ້ອອກໄປ ພວກ 11 ຕົວນີ້ກໍຕ້ອງອອກໄປ ພວກນີ້ມັນທຳງານໃຫ້ພວກແກວແນວໂຈນເທົ່ານັ້ນ ມັນຕ້ອງອອກໄປ. ພວກນີ້ມັນຢູ່ບໍ່ໄດ້ ພວກນີ້ນະ ຖ້າຢູ່ ພວກນີ້ຢູ່ໃນພວກກະບວນຜະເດັດການຢູ່ໃນປະເທດລາວ ຕ້ອງໄດ້ເຫັນການນອງເລືອດຢູ່ຄືເກົ່າເທົ່ານັ້ນ. ບໍ່ມີ ຕາບໃດພວກນີ້ມັນມາພະມະຫາກະສັດຊົງຄອງລາຊະທຳຢູ່ນີ້ນະ ອັນອິນໃນນັ້ນຢູ່ນະ ປະເທດລາວຈະບໍ່ມີການປະຕິວັດ. ຄັນຖ້າວ່າພວກນີ້ຍັງນອນເມືອງຢູ່ນະ ໂຈນ 500 ພວກນີ້ນະ ມັນກໍຈະຕ້ອງນອງເລືອດຢູ່ຄືເກົ່າ. ບໍ່ວັນໃດວັນໜຶ່ງ ລະຫວ່າງປະເທດມະຫາອຳນາດຕ່າງໆ ຈະມາແຍ່ງຜົນປະໂຫຍດ ແລ້ວຈະເກີດລົບລາຂ້າຟັນກັນຄືເກົ່າ. ສະນັ້ນຂໍໃຫ້ທຸກຄົນເປັນກຳລັງໃຈລຸກຂຶ້ນມາ ໂດຍ ໃນການຕໍ່ສູ້ຄົນລະໄມ້ລະມື ມີສົມບັດບໍ່ມີສົມບັດກໍຕາມ ສັ່ງສູ້ໃຫ້ທຸກສະຖານີ. ໂດຍ ເພິ່ນວ່າເອື້ອຍນີ້ ເພິ່ນ ເຮົາກໍຕ້ອງສົ່ງຢືນ ເຮົາຊ່ວຍສາສະໜາ 50 ຊ່ວຍນີ້ຕ້ອງ 50 ເຮົາຮັກຊາດ 50 ຮັກສາສະໜາກໍຕ້ອງ 50. ອັນນີ້ຈະເນັ້ນໄປເລື່ອງສາສະໜາ ສາສະໜາມັນເປັນບົນຍອດໄມ້ຊື່ໆ ຂະໜາດ ກໍບໍ່ໄດ້ນັບວ່າມັນເປັນທີ່ເພິ່ງທາງໃຈກໍຈິງຢູ່ ແຕ່ວ່າມັນໝົດແລ້ວ ເຮົາກໍໄປເອົາພະພະມ້າ ສີລັງກາມາແທນກໍໄດ້ ແຕ່ວ່າຊາດນີ້ມັນໝົດບໍ່ໄດ້ເດ້ຂະໜາດ. ແມ່ນລະ. ຄືພວກອັນລາໂຮຍາ ພວກອັນແມ່ນຫຍັງ ອັນຊາດອັນນັ້ນຢູ່ຈາກອັນພະມ້າໄປນະ ມັນບໍ່ມີຊາດຢູ່ ມັນກໍໂຫໃຕ້ໂຫເໜືອ. ຄົນລາວດຽວນີ້ຕ້ອງເປັນລ້ານ ມາຢູ່ເມືອງໄທ ໄປກຣີດຢາງຢູ່ອັນນ່າທາງໃຕ້ ເຂົາກໍເຕະໄປຢູ່ອັນນ່າສວນອ້ອຍ ບັດນີ້ເຂົາເຕະໄປເຕະມາ ໃຫ້ໄປບໍ່ມີປະເທດຢູ່ ເຕະໄປມາສົ່ງກັບອັນ ສປປ ລາວ. ອັນນີ້ມັນບໍ່ແມ່ນບ້ານເຂົາ ມັນເປັນແກວເດ້. ແມ່ນລະ. ເຂົາກໍເອົາໄປຂັງຄຸກ ເອົາໄປຂ້າຖິ້ມ ອັນນີ້ນະ. ແມ່ນລະ. ເພາະວ່າພວກນີ້ມັນເຂົ້າມາ ມັນບໍ່ແມ່ນຮັກບ້ານ ບໍ່ແມ່ນເຂົາ ຄືອັນຕາຄຳໄຕ ສີພັນດອນນີ້ນະ ເຫັນວ່າມັນຊິຕາຍ ມັນກໍໄປຫາແກວພຸ້ນ ເພາະວ່າມັນຮັກແກວເດ້ ມັນຮັກເມືອງຫວຽດນາມພຸ້ນນະ. ມັນບໍ່ແມ່ນບ້ານເຂົາ ມັນມາທັບຕົວເອົາຜົນປະໂຫຍດ. ຄັນຖ້າແມ່ນບ້ານມັນ ມັນບໍ່ທຳຮ້າຍແບບນີ້. ບາຈຽງບໍ່ ຢູ່ທາງປາກເຊ ອັນເຂດໃຕ້ນີ້ນະ ມັນເອົານາມາຈ່າຍທະຫານນະໄປລ້ອມເອົາ ເພື່ອໃຫ້ໜ້າຕາກ້າ ແຕ່ຜູ້ໜ້າຕາຍາຍ ມັນກໍໄປເອົາໝົດ ເຫັນບໍ່? ແຕ່ມັນຊິຕາຍມາເຫັນໜ້າມັນຄືເປດຄືຜີ ຄືງົວນະລົກນະ. ມັນຊິຕາຍ ມັນກໍຕ້ອງໄດ້ໄປ ກັບໄປຫວຽດນາມ. ພວກນີ້ນະ ເຂົາທຳງານ ມັນບໍ່ແມ່ນບ້ານເຂົາ ເໝືອນກັບບໍ່ແມ່ນບ້ານເຮົາຫັ້ນແຫຼະ. ເຮົາມາຢູ່ມາອັນນັ້ນ ມັນແນວໃດມັນຊິໄດ້ ມັນກໍໄດ້ ຫອບເງິນຫອບຄຳ ມັນກໍໜີໄປບ້ານຂອງເຂົາຄືນ. ເຫັນໃຜວ່າຊິຮັກປະເທດລາວສ່ຳກັບຄົນລາວຮັກລາວຫັ້ນນະ. ແມ່ນລະ. ມັນເປັນຈັ່ງຊັ້ນນະ. ແມ່ນລະ. ຂໍໃຫ້ ປັນຍາຄວາມຮູ້ ຈະເອົາໄປໄວ້ໃນກະພີຄືເກົ່າ ແລ້ວມັນກໍຈະໝົດຕາຍໄປຕາມອາຍຸໄຂຂອງເພິ່ນ. ຂໍເອົາມາແຜ່ໃຫ້ລູກຫຼານຟັງ. ໂອ້ ເພິ່ນ ບ້ານເຮົານີ້ເວົ້ານິທານນຳກັນ ຄືກໍເປັນ history ແຫຼະ ນິທານກຳພ້າ ໄອ້ກຳພ້າຜີດຳ ຂອງມີຫຍັງ ສຽງສະຫວອກສະຫວາດ ພວກນີ້ມັນກໍເປັນນິທານສອນໃຈທັງນັ້ນແຫຼະ ເອົາມາເວົ້າປະຫວັດແຕ່ກີ້ຫັ້ນນະ. ແມ່ນລະ. ພະພຸດທະເຈົ້ານີ້ເລື່ອງຊາດົກພະສູດເລີຍນະ. ໂດຍ ເພິ່ນກໍມາເວົ້າ ເມື່ອເວລາຈົບລົງ ພະພິກຂຸ ພະເປັນອໍລະຫັນ 400-500 ຄືຊາດົກສຸດທ້າຍຄືພະເວດສັນດອນນີ້ ເພິ່ນກໍເອົາມາເວົ້າ. ອັນນີ້ເປັນການທີ່ສອນໃຫ້ຮູ້ວ່າ ເລື່ອງນິທານນີ້ມັນເປັນການສອນໃຈ. ມັນຈຶ່ງວ່າຂໍໃຫ້ສູ່ຜູ້ສູ່ຄົນຢູ່ໃນທົ່ວໂລກແລ້ວ ມີຄວາມຮັກຊາດທັງຫຼາຍ ເອົາມາແຊລົງສະຖານີໃດກໍຕາມຊ່າງ ກໍຟັງນຳກັນ. ໂດຍ ຂໍໃຫ້ມີຄວາມຮັກຊາດ ສິ່ງໃດມັນລ່ວງເກີນ ກະທົບກະທັ່ງ ບາງຄົນມັນຫຼາຍພໍ່ຫຼາຍແມ່ ແມ່ນລະ ມັນຫຼາຍຜູ້ ມັນມີການກະທົບ ໃຫ້ເຮົາອະໄພໃຫ້ກັນ ຄືຊາດອື່ນເຂົາບໍ່ເຮັດ ບໍ່ເຄີຍທຳໂຈນກຳ ກໍຄືພວກຫວຽດນາມໃຕ້ນະ ມີຜິດມີຫຍັງ ເຂົາເຈົ້າກໍອະນຸໂລມກັນໄປ ເຈັບຈີນນີ້ເນາະ ເຂົາເຈົ້າກໍອະນຸໂລມກັນໄປ. ຈະໄປຂຶ້ນສານກໍມາເວົ້າ ເອີ ຂ້ອຍເສຍເທົ່ານີ້ ເຈົ້າເສຍເທົ່ານີ້ ມາວາງກັນ ບໍ່ໃຫ້ມັນເລື່ອງໄປຮ້ອນໄປບານປາຍ. ບໍ່ແມ່ນຜິດໜ້ອຍ ເຂົາກໍເວົ້າເລື່ອງສູ້ກັນ ໃຜຊິໄດ້ ຄືທະນາຍໄດ້ເງິນ ຊິໄປມາບັນໄລທັງສອງຢ່າງ ແລ້ວກໍຕົວສຸດທ້າຍກໍ ຍາເອີຍ ກໍຊິເຫັນກ່ຽວຢູ່ອາລິງຕັນນະ ມາຮອດອັນເຄື່ອງຢູ່ໄຊງ່ອນ ບໍ່ ປີໄກບໍ່ໄກຫັ້ນນະ ກໍເປັນຊົ່ວໂມງຫັ້ນນະ. ຄວາມຮັກຊາດເຂົາ ແມ່ນລະ ແຕ່ຄົນໄຂ້ຂອງຜູ້ຂ້າເປັນຫຍັງ ເຮົາກໍໄປສູ້ຢູ່ຮົງກົງບໍ່ ວ່າຊັ້ນ. ແມ່ນລະ ເພາະວ່າອັນນ່າ ຕ້ອງມາສະໜັບສະໜູນໄຊງ່ອນ ວ່າຊັ້ນ. ເພາະຮົງກົງນັ້ນ ບາງເທື່ອມັນອາດຈະແມ່ນເຮັດພວກຫວຽດກອງຄອມມູນິດເຂົາຢ້ານ ເຂົາບໍ່ໄປສະໜັບສະໜູນ. ຄັນຖ້າວ່າສະໜັບສະໜູນແລ້ວ ມັນຈະຕາຍໄປໃນຕົວ ບໍ່ຢາກໃຫ້ມັນມີອັນນ່າ ມັນມີອັນນ່າ ອຳນາດຢູ່ໃນດິນແດນແຫ່ງນີ້ນະ. ພວກບັນດາທຸງອັນ ທຸງດາວແດງ ມັນຈະບໍ່ເຂົ້າມາໃນສະຫະລັດໄດ້ເດັດຂາດ. ມີແຕ່ວ່າອັນນ່າ ທຸງອັນນ່າໄຊງ່ອນເທົ່ານັ້ນ ເຫັນບໍ່? ສະນັ້ນຈຶ່ງວ່າເຂົາປ້ອງກັນ ບໍ່ຊື້ ບໍ່ສົນໃຈ ແລ້ວກໍບໍ່ໃຫ້ຄວາມສຳຄັນ ໃນທີ່ສຸດມັນກໍຕາຍໄປ. ເມືອງລາວຄືກັນນະ ບໍ່ໃຫ້ຄວາມສຳຄັນມັນ ບໍ່ຊື້ ບໍ່ສົນໃຈ ບໍ່ລຳເລີ ແລ້ວກໍບໍ່ໜີຈາກປະເທດຂອງຕົວເອງ ມາຢູ່ປະເທດອື່ນ ໃນເມືອງໄທຫັ້ນນະ ຢູ່ຫັ້ນ ແຜ່ນດິນເຮົາມີຢູ່ຫັ້ນ ທາງລົດໄຟມັນຈະມາ ລຸກຂຶ້ນມາ ມານັ່ງຢູ່ຫັ້ນ. ບ້ານໃຕ້ ບ້ານເໜືອ ບ້ານກາງ ເຂົາມາບໍ່ໄປ ໃຫ້ມັນຊິຂ້າ ໃຫ້ມັນຂ້າ. ແຕ່ວ່າສຸດຕາຍຟຣີໄດ້ແລ້ວກໍໄດ້ ມັນມາຂ້າເຮົາ ຂ້າມັນຄືກັນ. ພໍດີຈາກຫັ້ນ ໃຫ້ສື່ສານມວນຊົນໃນໂລກນີ້ນະ ເຂົາເຈົ້າຈະເອົາພາບຖ່າຍອອກມາແລ້ວ ມັນຈະຜັກດັນຈີນໃນຕົວສຳຄັນຄືກັນ. ມັນໃຊ້ອຳນາດບາດໃຫຍ່ ອັນນັ້ນ ອັນຕົວນີ້ນະ ເຮົາການປະທ້ວງ ເຮົາບໍ່ໄດ້ໄປປະທ້ວງທຳນຽບລັດຖະບານຂອງເຂົາ ເຮົາປະທ້ວງວ່າດິນດອນບັນຫາໃຫ້ຍອມຕາຍໄປທີ່ນັ້ນ. ອັນນີ້ຄືການປະທ້ວງ ບໍ່ຕ້ອງໜີ. ໂດຍ ພັກຜຸງມີຫຍັງ ສີຕູສີໄຄ ແມ່ນຫຍັງກໍປູກລົງໄປໃນຫັ້ນ ແລ້ວເອົາເປັນ ຄັນເຫຼືອກິນກໍເອົາໄປຂາຍ. ຢ່າຊ່ວຍໃຫ້ດິນມັນວ່າງ ດິນວ່າງ ພວກໂຈນ 500 ເຂົາຊິມາລັກເອົາ. ສະນັ້ນຈຶ່ງຝາກໃຫ້ລູກຫຼານພີ່ນ້ອງ ໃຫ້ຕ້ອງຢູ່ໃນແຜ່ນດິນຂອງຕົວເອງ ຢ່າສູ່ໜີໄປໜີກຽວ ມັນກໍເຂົ້າມາໝົດແຫຼະ. ຢູ່ໃນເມືອງໄທເກືອບເປັນລ້ານແລ້ວ ຄົນລາວນະ ບັດກັບໄປບໍ່ມີດິນຢູ່ແລ້ວບັດນີ້ນະ. ແມ່ນລະ ໂຮໃຕ້ໂຮເໜືອເລີຍ ບໍ່ມີຄົນຕົກຫຼົ່ນນະເອື້ອຍ ອັນນີ້ນະ. ແມ່ນລະ ຕົວນີ້ຕ້ອງໃຫ້ຮູ້ປະຫວັດຕິສາດ ໃຫ້ຮູ້ການເມືອງ ເພາະວ່າຄົນລາວເຮົາບໍ່ເອົາໃຈໃສ່ເລື່ອງການເມືອງ ແຕ່ປະເທດມັນຈຶ່ງບັນໄລມາເຖິງຂະໜາດນີ້. ແມ່ນລະ ຖ້າຮູ້ການເມືອງແລ້ວບໍ່ເປັນຈັ່ງຊີ້. ລອງເບິ່ງ ຄັນເຮົາຕໍ່ສູ້ນີ້ ເຂົາມາຢຽບມາຢ່ຳມາຂ້າຕາຍນີ້ ມັນຊິຮອດບໍ່ພັນຫຼືຮ້ອຍ. ແຕ່ວ່າປະເທດມັນປ່ຽນນະ ມັນເຊບຄົນໄດ້ເປັນ 5-6 ລ້ານຄົນ. ຄືແມ່ນນານາອາລິຍະປະເທດທີ່ເຂົາຢູ່ໃນອີຢິບບໍ ຢູ່ໃນອັນນ່າ ຊີເຣຍພວກນີ້ນະ ພວກມາຍາເດີນຖະໜົນຫໍ່ໂຫ້ນະ ສ່ວນຫຼາຍຈະຈາກມະຫາວິທະຍາໄລທັງນັ້ນ. ເຂົາວ່າບໍ່ມີທາງໃດທີ່ຈະແກ້ໄດ້ ໄອ້ພວກຜະເດັດການ ແມ້ແຕ່ຢູ່ໃນປະເທດນະ ບັກກາດາຟີຄືກັນ ເພື່ອມັນມີເງິນແລ້ວມັນມີອຳນາດ ມັນສັ່ງທະຫານມາຂ້າ ມັນຊິຕາຍເທົ່າໃດ ແຕ່ວ່າໃຫ້ຊາວໂລກ ໃນທີ່ສຸດໄອ້ໝໍກາດາຟີພ້ອມດ້ວຍທີມ ລູກມັນກໍຕາຍໝົດ ເຫັນບໍ່ ຂ້າຖິ້ມໝົດ. ຄືຊັດດາມຍັງຄືກັນນະ ອີຣັກກໍຄືກັນ ເຫັນບໍ່? ບາດແລ້ວປະເທດເຂົາ ຄົນເປັນຮ້ອຍລ້ານໄດ້ເຄິ່ງພວກນັ້ນ ຕາຍຢູ່ 150 ແຕ່ວ່າປະເທດປ່ຽນແປງ. ອັນເລືອດນີ້ມັນຍົດລົງໄປ 150 ຍົດ ແຕ່ວ່າມັນເຊບຄົນນະ ຄົນຍັງອັນນ່າ ເລື່ອງໂສດາຕະກຳຂອງປະເທດໄດ້. ອັນນີ້ຄືການຕໍ່ສູ້ນະ. ໂດຍ ແມ່ນ ມັນການຕໍ່ສູ້ ມັນເປັນຈັ່ງຊີ້ໃຫ້ຕາຍ ແຕ່ໃຫ້ຍອມ ມັນຊິເປັນແນວໃດ ແລ້ວມັນປ່ຽນໄປໄດ້ຫັ້ນນະ. ໂດຍ ອັນນີ້ນະ ເຮົາຕ້ອງເບິ່ງ ເຮົາຮູ້ປະຫວັດສາດ ເພາະວ່າໃນໂລກນີ້ນະ ເພາະວ່າໃນປະເທດອິນເດຍ ລະດັບສອງຂອງປະເທດອັນນ່າ ຈີນຫັ້ນນະ ປ່ຽນປະເທດໄດ້ໂດຍວິທີໃດ? ມະຫາດຕະມະ ຄານທີ ບໍ່ຍອມຊື້ເກືອຈາກອັງກິດ ອັງກິດເປັນລັດຖະບານ ບອກວ່າທຸກຄົນຕ້ອງກິນເກືອຂອງອັນນ່າ ລັດຖະບານ ລັດຖະບານເປັນອັງກິດເປັນຜູ້ ບໍ່ຍອມ ເຮັດເອົາເອງ ເພາະມາເອົາເອງ. ອັງກິດ ອັງກິດກໍມາຂ້າຕາຍໝົດຕົວະ ມັນຊິເປັນຈັ່ງຊັ້ນນະ. ມີທາງດຽວ ຄືບໍ່ຍອມໜີ ໃຫ້ມັນຮູ້ເລີຍ. ດຽວນີ້ມັນຂ່າວສານນີ້ມັນອອກໄວທີ່ສຸດ. ມັນນັ້ນນະ ນີ້ນະ ຖ່າຍ ກ້ອງຖ່າຍຢູ່ໃນອັນນະ ເຊວໂຟນກໍບີບສົ່ງໃຫ້ທົ່ວໂລກ ແລະ ໂລກນີ້ແຫຼະມັນຈະໄປຜັກດັນທັນທີໂລດ. ຖ້າມີການນອງເລືອດ ມັນບໍ່ມີ human right ໂຕນີ້ຂຶ້ນມາ UN ມັນກໍຕ້ອງໄປ. ລາວນີ້ ຖ້າເຮັດຂຶ້ນມາໄດ້ນີ້ນະ ປີນໄປທັນທີ. ແກວນີ້ມັນ ອາເມລິກາມັນລັອກຄໍມັນຢູ່ແລ້ວ. ບັດນີ້ນະ ສະນັ້ນຈຶ່ງວ່າໃຫ້ຄິດ ລູກຫຼານຕ້ອງເອົາປະຫວັດສາດໂລກໄປສູ່ເບິ່ງ ແຕ່ໄອ້ປະຫວັດສາດຂອງອັນພວກຄອມມູນິດນະ ມັນໃຫ້ບູຊາອັນນະ ພະຜູ້ນຳຊື່ໆ ເປັນພະເຈົ້າ. ຄັນຜູ້ນຳຕາຍກໍໃຫ້ ພຸດສະນັນ ພັນເຕກະໂປ ຄັນຜູ້ໃດບໍ່ໃຫ້ນີ້ກໍເອົາເປັນໂທດການເມືອງ ຄືເກົາຫຼີເໜືອເອົາໄປຂ້າຖິ້ມ. ແຕ່ໂຕນີ້ມັນເປັນພວກກະບົດຫັ້ນນະ. ສະນັ້ນຈຶ່ງວ່າເຮົາຕ້ອງມາເບິ່ງປະຫວັດສາດຢູ່ໃນຕາເວັນຕົກນີ້ໃຫ້ຫຼາຍໆ ວ່າປະເທດເຂົາພັດທະນາແນວໃດ ເຂົາປ່ຽນປະເທດແນວໃດຫັ້ນນະ. ໂດຍ ສະນັ້ນຈຶ່ງວ່າຂໍຝາກໄວ້ວາເລັນທາຍ ແລ້ວກໍໃຫ້ຂໍຄວາມຮັກ ຄົນລາວທຸກຄົນໃຫ້ຈະມີຄວາມຮັກກັນ. ວາເລັນທາຍທີ່ຈະມາເຖິງກໍຂໍໃຫ້ມີຄວາມຮັກເລັມໜຽວແໜ້ນ ແລະ ຮູ້ວ່າວິທີໃດມານັ່ງນຳກັນ ພິຈາລະນາວ່າປະເທດເຮົາເປັນອັນນີ້ ເຮົາຈະແກ້ໄຂໂດຍວິທີໃດ. ໂດຍ ແມ່ນ ມັນຕ້ອງມີທາງອອກ. ທາງສາສະໜາກໍບອກທຸກຢ່າງ ບໍ່ມີສິ່ງໃດທີ່ມະນຸດມັນແກ້ບໍ່ໄດ້ ມັນແກ້ໄດ້. ໂລກທີ່ມັນມືດແຕ່ກີ້ບໍ່ມີໄຟຟ້າ ມັນສາມາດຄິດຫາໂລກໃຫ້ມັນສະຫວ່າງໄດ້. ແມ່ນ ຄວາມສະຫວ່າງມັນເຮັດໃຫ້ມືດກໍໄດ້ ຄວາມໄກເຮັດໃຫ້ໃກ້ກໍໄດ້. ແມ່ນບໍ່? ແມ່ນແຕ່ກ່ອນແມ່ນບໍ່? ຄົນຊອກສິດທີ່ຈະໃຊ້ອັນນະ ສົ່ງໜັງສືທີ່ໃຊ້ເປັນເວລາເປັນທິດ ຈຶ່ງຮອດບ້ານເຮົາ. ດຽວນີ້ນີ້ ອີກອັນແທັກໄປທັນທີໂລດນະ. ຄົນຊອກສິດກໍເລີຍ ມັນກໍເລີຍຈະຟ້າວແບ່ງ ຫຼືວ່າຈະອັນນະ ໄປບໍ່ໄດ້ແລ້ວ ອັນນະ ມັນຈະໄປບໍ່ໄດ້ ອັນນີ້ບໍ່? ເຖິງມັນທັນສະໄໝຂຶ້ນມາເລື້ອຍໆເນຍ ເຮົາແທັກໄປຕິດດຽວມັນກໍຮອດໂລດ. ບໍ່ຕ້ອງໄປສົ່ງທາງແມວ. ແຕ່ກີ້ເຂົາໃຊ້ການເມືອງ ເຂົາສົ່ງທາງແມວ ທາງແມັກກາຊີນ ທາງໜັງສືພິມຕ່າງໆ. ດຽວນີ້ຄືສານມວນຊົນມີເດຍ ອັນນະ ທວິດເຕີຕ່າງໆ ມັນອອກໄປທົ່ວໂລກ ມັນໄວທົ່ວໂລກ ຍິງເຂົ້າໄປອ້ອມໂລກ ຄົນທັງໂລກໄດ້ເຫັນໄດ້ຊົມຢູ່ທີ່ບ້ານຂອງຕົນເອງ. ສະນັ້ນ ເວົ້າຫຼາຍສົມຄວນ ມື້ນີ້ຂໍຝາກເປັນການບ້ານໃຫ້ທຸກຜູ້ທຸກຄົນ ພໍ່ແມ່ ພີ່ນ້ອງທຸກຄົນ ເອົາມາຄິດນຳກັນ. ຖ້າຂ້າພະເຈົ້າເວົ້າເກີນ ຫຼືວ່າລ່ວງເກີນກໍຂໍໂທດ, ແຕ່ວ່າອັນນີ້ຂ້າພະເຈົ້າຄິດວ່າມັນເປັນການບ້ານທີ່ລວມກັນ ແລະ ແມ່ນລະ ນັກປາດອາຈານຜູ້ເກັ່ງກ້າສາມາດຫຼາຍກວ່າຜູ້ເປັນພໍ່ເປັນແມ່ ໃຫ້ເອົາປັນຍານີ້ເຂົ້າມາແຊນຳກັນ. ໂດຍ ຂໍຂອບໃຈໃຫ້ເອື້ອຍ ແລະກໍອ້າຍຈົ່ງມີສຸຂະພາບພະລາໄມເຂັ້ມແຂງ ແລະກໍຜູ້ອ້າຍເພິ່ນຂໍໃຫ້ສຸຂະພາບດີ ແລະກໍອາຍຸໝັ້ນຂວັນຍືນ ຄວາມປະສົບຄວາມສຳເລັດທີ່ປາດຖະໜາໄວ້ທຸກສິ່ງທຸກປະການ. ຂໍຂອບໃຈ. ຂໍຂອບໃຈຫຼາຍໆເນາະ. ຂໍຂອບໃຈນຳທ່ານດັອກເຕີເນາະ ທີ່ເພິ່ນໄດ້ສະຫຼະເວລາ ຄລິກເຂົ້າມາເບິ່ງທີວີເນາະ ເພາະວ່າເພິ່ນຫັ້ນເປັນຄົນທີ່ວ່າບີຊີຫຼາຍເນາະ ເພິ່ນຫັ້ນເປັນດັອກເຕີ ແລ້ວກະທຸກດ້ານເພິ່ນເຮັດເບິດເນາະ ຊ່ວຍຊາດກະແມ່ນ ຢູ່ໃນລັດເທັກຊັສນີ້ເພິ່ນເປັນຫົວລ້ຽວຫົວຕໍ່ເນາະ ແມ່ນທ່ານດັອກເຕີທ່ານນີ້. ສະນັ້ນ ຂ້ານ້ອຍຂໍຂອບອົກຂອບໃຈຫຼາຍໆເນາະ ທີ່ທ່ານໄດ້ໂທເຂົ້າມາໃຫ້ແນວຄິດໃຫ້ປັນຍາ. ດີໃຈເນາະ ທີ່ເພິ່ນໂທເຂົ້າມາເນາະ. ຂ້ານ້ອຍກໍໄດ້ຣີຄອດໄປນຳ ເພື່ອວ່າເອົາໄວ້ເປີດມື້ໜ້າອີກເນາະ. ທ່ານໃດທີ່ບໍ່ທັນໄດ້ເຂົ້າມາເບິ່ງໃນເວລານີ້ ກໍຈັ່ງຊັ້ນແຫຼະເນາະ. ວຽກຊາດນີ້ແມ່ນເຮົາຈຳເປັນ ເຮົາຕ້ອງໄດ້ຖິ້ມຈິດໃຈສ່ວນຕົວເນາະ ເລື່ອງຄວາມເຫັນຂອງເຮົາສ່ວນຕົວ ເຮົາມັກຫຍັງຫັ້ນນະ ໄດ້ວາງລົງກ່ອນ. ເຮົາເອົາບັນຫາສ່ວນລວມ ເອົາບັນຫາຊາດນີ້ມາເວົ້ານຳກັນເນາະ. ຂ້ານ້ອຍຫັ້ນແມ່ນມີແນວຄິດແນວນັ້ນເນາະ ມາແຕ່ໃດ. ສະນັ້ນ ຂ້ານ້ອຍຈຶ່ງອອກມານີ້ກະມາຊ່ວຍ ເປັນສ່ວນໜຶ່ງ ເປັນຜູ້ໜຶ່ງທີ່ມາຊ່ວຍກັບພວກທ່ານທີ່ເປັນຄົນລາວນຳກັນ ຮ່ວມຊາດນຳກັນທົ່ວໂລກ. ເຮົາແບ່ງເບົາກັນ ຜູ້ໃດເຮັດແນວໃດໄດ້ກະດີ. ຄືທ່ານດັອກເຕີນີ້ເພິ່ນເຮັດນີ້ ເພິ່ນກະວ່າຊິອັນນ່າ ຂຽນມາໃສ່ໃຫ້ຂ້ານ້ອຍແລ່ນອອກຢູ່ໜ້າຈໍຢູ່ ແຕ່ວ່າເພິ່ນກະຍັງບີຊີຫຼາຍ ກະຍັງບໍ່ໄດ້. ດຽວນີ້ຄືວ່າຍັງປະມານ 900 ປາຍ. ສະນັ້ນ ອັນນ່າ ທ່ານໃດໄດ້ເບິ່ງເວລານີ້ກະ ຂ້ານ້ອຍກະຂໍຮ້ອງເນາະ ເຂົ້າໄປຫາ ໄປເຊັກເບິ່ງສະຖານີຂອງຍາຍຄຳພຸກເນາະ ເພິ່ນແລ່ນຢູ່ໃນຫັ້ນ ເວັບໄຊຂອງເພິ່ນ. ຂ້າ ຂ້ານ້ອຍມື້ໜ້າເພິ່ນຈົດໃຫ້ແລ້ວ ຂ້ານ້ອຍກໍຍັງບໍ່ທັນໄດ້ຕີໃສ່ທີວີ. ມື້ອື່ນຊິຕີໃສ່ທີວີເນາະ ອັນນ່າ ເວັບໄຊທີ່ວ່າໃຫ້ເຮົາຫັ້ນສົ່ງອີເມວເຂົ້າໄປເນາະ. ກໍຂ້ານ້ອຍກໍຢາກໃຫ້ເຮັດຮີບດ່ວນ ຄົນລາວເຮົາຕ້ອງຮ້ອນໃຈເລື່ອງນີ້ແດ່. ເພິ່ນຖ້າເອົາອີເມວແລ້ວກໍຊື່ ເພິ່ນຊິສົ່ງເຂົ້າທາງສະພາພຸ້ນ ເພິ່ນມີໂຄງການໃຫຍ່ ເພິ່ນໄດ້ສະຫຼະເງິນສ່ວນຕົວຈ້າງທະນາຍຄວາມ. ອັນນີ້ຫັ້ນເບິ່ງຈິດໃຈຂອງເພິ່ນແລ້ວ ເຫັນບໍ່ ເພິ່ນຍັງບໍ່ໄດ້ເອົາມາອັນນັ້ນຫຼາຍ ເພາະວ່າຫຍັງ ເພິ່ນເຮັດຈົນສຸດຄວາມສາມາດ ຍ້ອນວ່າບໍ່ຢາກກະທົບກະເທືອນຈິດໃຈຄົນລາວເຮົາເນາະ. ເພິ່ນຢາກເຮັດ ເຫັນບໍ່ ເພິ່ນເວົ້າຂ້ານ້ອຍຟັງໜ້ອຍໜຶ່ງ ຂ້ານ້ອຍກໍເຂົ້າໃຈ. ສະນັ້ນ ອັນນ່າ ຂ້ານ້ອຍກໍຂໍເປັນສ່ວນໜຶ່ງ ຊ່ວຍເພິ່ນເນາະ. ແລະ ອີກຢ່າງໜຶ່ງ ໃນດ້ານວຽກງານເພິ່ນ ແມ່ນເພິ່ນເປັນດັອກເຕີ. ທ່ານໃດມີລົດແອັກຊີເດັນ ຫຼືວ່າບັນຫາໃນດ້ານແອັກຊີເດັນ ໃນດ້ານຢູ່ໂຮງງານບໍ ຢູ່ໃສ ບ່ອນເອັກເຊີໄຊບໍ ແມ່ນຫຍັງ ໂທມາຫາຂ້ານ້ອຍກໍໄດ້ ຂ້ານ້ອຍຊິສົ່ງໄປ. ເພິ່ນບີຊີຫຼາຍ ເພິ່ນອາດຊິບໍ່ມີເວລາຮັບໂຟນເຮົາຫັ້ນຢູ່ຕະຫຼອດເນາະ. ສະນັ້ນນະ ຂ້ານ້ອຍກໍຖືວ່າໂຊກດີໄດ້ພາລູກໄປຫາເພິ່ນເນາະ ກໍມື້ນີ້ຫັ້ນ ລະໄດ້ໄປເຫັນ ກໍເລີຍວ່າ ໂອ້ ຢາກໃຫ້ເພິ່ນ ຄົນລາວຮູ້ຈັກ ລະຢາກໃຫ້ເພິ່ນຊ່ວຍຄົນລາວ. ສະນັ້ນກໍດີໃຈ ມື້ນີ້ເພິ່ນໄດ້ສະຫຼະເວລາອອກມາເວົ້າອອກສູ່ທົ່ວໂລກເນາະ. ແລ້ວກະມື້ນີ້ຫັ້ນກໍໄດ້ເວົ້າເລື່ອງນີ້ຫັ້ນ ເຂົ້າກອງປະຊຸມຂອງບັນດານັກການເມືອງເພິ່ນເນາະ. ຂ້ານ້ອຍກໍໄດ້ປຶກສາຫາລືນຳເພິ່ນ ມັນເປັນແນວໃດ ກະມີຂໍ້ມູນຫຍັງກໍຢາກເອົາມາ ຈັກມື້ກໍຊິໄດ້ນັດອະພອຍແມັນກັບທ່ານດັອກເຕີ ໃຫ້ເພິ່ນລົມກັນເອງວ່າຄວນເຮັດແນວໃດ. ວຽກຊາດຂອງພວກເຮົານີ້ ມັນຍັງຄ່ອຍຊິ ອັນນ່າ ໄປຈຸໄປຈອດ ແລ້ວກໍເອົາເຂົ້າໄປຫາທາງການເພິ່ນໃນໄວໆນີ້ ເຮົາຊ້າບໍ່ໄດ້ແລ້ວເນາະ. ຮັລໂຫຼ ສະບາຍດີຂ້ານ້ອຍ. ໂອ້ຍ ນາງມາລີບໍ່ນໍ? ແມ່ນແລ້ວຂ້ານ້ອຍ. ຂ້າຢາກຂໍອອກຄວາມຄິດຄວາມເຫັນໜ້ອຍໜຶ່ງ. ໂດຍ ຂ້ານ້ອຍ ເຊີນເລີຍ ເຊີນເລີຍຂ້ານ້ອຍ. ອອກອາກາດສົດບໍ່ນີ້? ໂດຍ ແມ່ນລະ ແມ່ນລະ. ໂອ້ ຜູ້ຂ້າກໍເບິ່ງຕັ້ງແຕ່ເວັນພຸ້ນ ເບິ່ງອັນ ແມ່ນຫວາ ທາງຂອງຊ່ອງນາງອອກ ອັນນັ້ນ ອອກອາກາດເບິດມື້ມື້ນີ້. ແມ່ນລະ. ແຕ່ຜູ້ຂ້າກໍຂໍອັນນັ້ນ ຂ້ານ້ອຍຍົກຈອກກາເຟຢູ່ໝົດມື້ ມື້ນີ້ຕ້ອງໄດ້ອາໄສກາເຟ ເພາະວ່ານອນກະເດິກມື້ຄືນນີ້ ຢູ່ພາວທອກເນາະ ພາວທອກຫັ້ນ 4 ໂມງປາຍ ຂ້ານ້ອຍຈັ່ງຄ່ອຍໄດ້ໄປຫຼັບໜ້ອຍໜຶ່ງ ແລ້ວກະມື້ເຊົ້ານີ້ພໍ່ຢູ່ເທນເນຊີເພິ່ນໂທມາ ລູກສາວ ທີວີຄືບໍ່ມີຫຍັງ ເອົາ ຟັງຍາພໍ່ເພິ່ນເວົ້າ ກໍຖືເບິດ ເພິ່ນເລົ່າເລື່ອງນີ້ມາ ເລື່ອງຄຳປຸນ ເລື່ອງແກງຄຳທອງດຳ ມັນກໍແມ່ນຖືຂອງເພິ່ນໝົດ ຖືຄວາມເພິ່ນໝົດນະ. ໂດຍ ກໍຢາກຂໍເວົ້ານຳເລື່ອງປະຫວັດສາດເກົ່າແກ່ຂອງລາວເຮົານີ້ ແຕ່ລະສະໄໝນີ້ ມັນກໍມາບໍ່ຄືກັນເດ້ເນາະ. ຈັ່ງວ່າເນາະ ເພາະວ່າປະຫວັດສາດລາວເຮົານີ້ກໍແມ່ນຢູ່ ຕົ້ນຕໍນີ້ມາຈາກກວາງຊີຢູນນານ. ບ້ານເມືອງເຮົາແມ່ນຢູ່ກວາງຊີຢູນນານ. ເຊີນເລີຍຊັ້ນນະ ເຊີນເລົ່າຕໍ່ໃຫ້ ອັນເພິ່ນເວົ້າ ເພິ່ນເລົ່າຕໍ່ກໍຖືກໝົດອະ. ໂດຍ ຂໍໜ້ອຍໜຶ່ງເນາະ. ໂດຍ ຕໍ່ ເຊີນ ຫຼາຍເນາະ. ໂດຍ ຂ້ານ້ອຍ ຮູ້ຈັກ ຜູ້ຂ້າກໍຮູ້ຈັກເລັກໆນ້ອຍໆ ແລ້ວກໍບໍ່ໄດ້ຮູ້ຈັກຫຼາຍປານໃດດອກ. ຕໍ່ໆກັນເນາະ ເລັກໆນ້ອຍໆ ກໍໄດ້ພໍຕໍ່ຄວາມມັນໜ້ອຍໜຶ່ງດອກ. ໂດຍ ແຕ່ວ່າປະຫວັດສາດລາວເຮົາແທ້ໆ ແມ່ນບ້ານເມືອງເຮົາແມ່ນຢູ່ກວາງຊີຢູນນານ. ກວາງຊີຢູນນານນັ້ນແມ່ນຄົນລາວເຮົາຢູ່ຫັ້ນແຕ່ດຶກດຳບັນ. ເພາະວ່າມັນຈັ່ງໃດຈັ່ງມາຈັ່ງຊັ້ນ ມັນມີຫຼັກຖານ ມັນຍັງມີວັດມີວາ ມີຮູບພະຍານາກຢູ່ນຳວັດອັນນີ້. ຕາມເຂົາໄປກວດກາ ຫຼາຍພັນປີແລ້ວ ໂຕນີ້ມັນຜ່ານມາຫຼາຍພັນປີ. ຈັ່ງວ່າຜູ້ເຈັກກະມັນໄລ່ພວກເຮົາໜີນະ ສູ້ກັບມົງໂກ ມົງໂກນະ ມັນເຮົາສູ້ມັນບໍ່ໄດ້ ເພາະວ່າກຳລັງເຂົາຫຼາຍ ກຳລັງເຮົາໜ້ອຍ. ແຕ່ຄົນລາວເຮົາເອງນະ ມັນປະຫວັດສາດນີ້ມັນມີ 130 ລ້ານ. ມີ 130 ລ້ານ ຄົນລາວເຮົາມີ 130 ລ້ານ ບໍ່ແມ່ນມີ 3 ລ້ານຄືຄູ່ມື້ນີ້ ບໍ່ແມ່ນ. ມັນເສຍໄປໝົດ ມັນມີ 130 ລ້ານ ປະຫວັດສາດຢູ່ມົງ ອອກມາຈາກກວາງຊີຢູນນານ. ຈັ່ງມາຕັ້ງຢູ່ 12 ພັນນາລື 12 ພັນນາລືເຈັກກະໄລນີ້ ຈັ່ງວ່າມີທາດອ້າຍດາວຢູ່ນະ. ໄປຊູນກໍບໍ່ໄດ້ ຄູ່ມື້ນີ້ຍັງມີທາດອ້າຍດາວຢູ່ນະ. ແຕ່ວ່າເຂົາກໍຍັງກິນເຂົ້າໜຽວ ຍັງເວົ້າພາສາລາວຢູ່ ແບບອີສານ ຍັງເວົ້າພາສາລາວ ຄວາມລາວຢູ່ ແບ ຕ່ວ່າເຂົາຮຽນໜັງສືເກັ່ງ ຍັງມີວັດວາສາສະໜາຢູ່ ແຕ່ວ່າຍາມເຮັດບຸນເຮັດສິນເຂົາກະເຮັດຄືບ້ານເຮົາຫັ້ນແຫຼະ ແຫ່ຕົ້ນກະລະບອກ ເຂົາໄດ້ຝຶກໄປວັດໄປວາກະແບບເກົ່າຫັ້ນ. ໂດຍ. ເຂົາຍັງເວົ້າພາສາລາວຢູ່ ພວກສິບສອງພັນນາ. ໂດຍ. ຈັ່ງວ່າໝູ່ເຮົານີ້ມັນໂຕນອອກມາ ອອກມາ ອອກມາແມ່ນຍັງມີຂຸນເຈືອງ ຂຸນລໍ ຜູ້ກັບຂອມນະ. ແຕ່ກີ້ແຜ່ນດິນລາວມັນເປັນແຜ່ນດິນວ່າງເປົ່າແຕ່ກີ້ ສະໄໝໂບລານນະ. ແຕ່ວ່າໄດ້ມາສູ້ກັບພວກຂອມ ຂຸນເຈືອງ ຂຸນລໍນະ. ຈັ່ງວ່າເພິ່ນໄດ້ຊະນະພວກຂອມ ເພິ່ນຈັ່ງໄດ້ກິນລ້ຽງກັນ ຈັ່ງບໍ່ມີໄຫທຸກມື້ນີ້. ປຸງໄຫຫີນນະ ແມ່ນໄຫເຫຼົ້າຂອງຂຸນເຈືອງ ຂຸນລໍແຫຼະນະ. ແຕ່ກໍມີຖ້ຳລົງໄປບ່ອນຝົນຕົມເຫຼົ້ານະ. ຈັ່ງວ່າໝູ່ເຮົາຈັ່ງມີປະເທດເຂົ້າມາຄູ່ມື້ນີ້. ແຕ່ວ່າມາຈາກອັນ ຜູ້ຂ້າເວົ້າຕັດເນາະ ພວກມາແຕ່ຈາກອັນນັ້ນ ພວກທີ່ຢູ່ນັ້ນ ມາຮອດກຸງເທບ ດິນໄທບໍ່ມີດອກ ບໍ່ມີໄທດອກ. ໄທເວລານະ ມັນມີໄທໃຫຍ່ ໄທນ້ອຍ. ໄທໃຫຍ່ແມ່ນຄົນລາວ ໄທນ້ອຍເປັນຄົນໄທ ແຕ່ວ່າກໍລູກຂຸນບໍລົມອັນດຽວກັນ. ລູກຂຸນອັນດຽວກັນ ແຕ່ມາແບ່ງອອກວ່າເປັນໄທເປັນລາວ. ມັນຕົກມາປັດຈຸບັນເປັນແບ່ງອອກເປັນໄທເປັນລາວ ແຕ່ວ່າໄທເອງເຂົາບໍ່ມີດອກ ເຂົາຢູ່ນຳຮິມຂອງ ຢູ່ນຳຮິມທະເລ ຫາກິນກຸ້ງກິນປາຢູ່ນຳນັ້ນ. ດິນກຸງເທບແມ່ນດິນລາວກັບດິນຂະເໝນ. ດິນຕົວນັ້ນແມ່ນຂອງຂະເໝນກັບລາວຢູ່ສົມກັນ ສະໄໝໂບລານນະ. ໄທກໍບໍ່ມີ ໄທກໍເລັກໆນ້ອຍໆ ຄືທ່ານເພິ່ນເວົ້າຫັ້ນແຫຼະ. ຈັ່ງວ່າມັນຕົກມາ ມັນຫຼາຍສະໄໝນະ ມັນເກີດຂຶ້ນມາຫຼາຍ ເກີດຂຶ້ນມາ ມັນກໍມີການປ່ຽນແປງເນາະ. ແບບນັ້ນນະ ເລື່ອງລາວເຮົານີ້. ແຕ່ວ່າປະຫວັດສາດນີ້ ມັນກໍໄປກ່ຽວກັນກັບການເມືອງຄືກັນ ການເມືອງມັນກໍກ່ຽວໄປກັບປະຫວັດສາດຄືກັນ ເລື່ອງມັນກ່ຽວໄປເລີຍ ມັນເກາະກັນໄປເລີຍ. ແຕ່ປັດຈຸບັນນີ້ຜູ້ຂ້າຢາກຂໍສະເໜີໜ້ອຍໜຶ່ງເນາະ ຖ້າແມ່ນວ່າທາງອັນນັ້ນ ທາງຝ່າຍພະລາຊະອານາຈັກລາວເຮົານີ້ ຂໍພວກລັດຖະບານຄອມມູນິດລາວແດງພື້ນຖານນີ້ ມັນບໍ່ມີທາງແກ້ດອກ ເພາະວ່າເຮົາມີຫຼັກຖານໝົດ. ໂດຍ. ຄຳສັນຍາແຕ່ລະສັນຍາ ແຕ່ລະຂັ້ນ ແຕ່ລະຂັ້ນ ມັນມີຫຼັກຖານໝົດ. ໂດຍ ແມ່ນລະ. ມັນບໍ່ແມ່ນວ່າມັນຊິໄປສັນຍາກັບແກ້ວ ເປັນມິດຕະພາບກັບແກ້ວ ມັນບໍ່ແມ່ນ. ບໍ່ແມ່ນ. ລາວລວມລາວ ບໍ່ແມ່ນລາວກັບລາວ ບໍ່ແມ່ນລາວກັບແກ້ວລວມກັນ. ເອົາລາວກັບລາວລວມກັນ ບໍ່ຕ້ອງເຂັດຂາກັນ. ເຂົາບອກໃຫ້ຝ່າຍຂວາປົດປືນ ເຂົາກໍປົດປືນ ຝ່າຍພະລາຊະອານາຈັກລາວ ເພາະວ່າເຂົາບໍ່ຢາກຂ້າແກ່ງກັນ. ເປັນຫຍັງຈະເຂົ້າມາຂ້າເຂົານີ້? ເປັນຫຍັງຈະບໍ່ຖືຄຳໝັ້ນສັນຍາ? ຈະຕ້ອງຖືຄຳໝັ້ນສັນຍາແມ້. ແຕ່ວ່າເຮົາມີຫຼັກຖານ ຝ່າຍເຮົານີ້ມີຫຼັກຖານ ແຕ່ວ່າເອົາຫຼັກຖານຕົວນີ້ໄປສະເໜີສານໂລກ ແຕ່ວ່າມັນແກ້ບໍ່ໄດ້. ໂດຍ. ເພາະວ່າ 13 ປະເທດເຂົາຮັບຮອງໃຫ້ເຮົາເດ້. ໂດຍ. 13 ປະເທດຮັບຮອງໃຫ້ເຮົາເດ້ ຮັບຮູ້ເຮົາເດ້ ເປັນຫຼັກຖານພະຍານໃຫ້ເຮົາເດ້. ເພາະວ່າມັນແກ້ບໍ່ໄດ້ໂຕນີ້ ມັນແກ້ຈັ່ງໃດກໍແກ້ບໍ່ໄດ້. ມັນບໍ່ແມ່ນຈະເອົາລາວກັບແກ້ວມາລວມກັນ ເຊັນສັນຍາລາວລວມລາວ ເຊັນສັນຍາສະຫງົບເສິກ. ຫວຽດນາມກໍຕ້ອງເມືອຫວຽດນາມ ອາເມລິກາກໍເມືອອາເມລິກາ ເຊັນສັນຍາສະຫງົບເສິກຊື່ໆ. ມັນບໍ່ແມ່ນມັນໄດ້ຊະນະເດ້ ມັນບໍ່ແມ່ນ ມັນບໍ່ໄດ້ຊະນະເດ້. ເຊັນສັນຍາສະຫງົບເສິກ ເຊັນສັນຍາລາວລວມລາວ. ໃຫ້ລາວປົກຄອງກັນນະ ຊ່ອຍກັນ ບໍ່ແມ່ນຊິເຊັນສັນຍາມາຂ້າກັນເດີ ໃຫ້ເຈົ້າມາຂ້າຂ້ອຍເດີ ມັນບໍ່ແມ່ນແບບນັ້ນ. ບໍ່ແມ່ນນະ. ມັນບໍ່ແມ່ນແບບນັ້ນ ມັນປີດ ພວກນີ້ມັນປີດ ມັນຫັກຫຼັງ. ມັນເປັນແບບນັ້ນ. ອັນນັ້ນ ຜູ້ຂ້າຢາກຂໍເວົ້າອີກຄວາມໜຶ່ງ. ເຈົ້າ. ຄົນມ້ອງເຂົາເຮັດອັນນັ້ນ ໜັງສືຂຶ້ນສານຫັ້ນ ອາຈານໂນເຢີກໍຖືກຕ້ອງແລ້ວ. ໂດຍ. ວ່າຄົນມ້ອງກໍຕ້ອງເອົາອັນນັ້ນ ເອກະສານນີ້ປະກອບຂອງຄົນລາວເຮົານີ້ປະກອບເຂົ້າກັນໂລດ. ເພາະວ່າຄົນມ້ອງກັບຄົນລາວຄືກັນ. ຄົນມ້ອງກໍແມ່ນຄົນລາວຄືກັນ ບໍ່ແມ່ນວ່າຄົນມ້ອງບໍ່ແມ່ນຄົນລາວ ຄົນມ້ອງກໍແມ່ນຄົນລາວຄືກັນ ຄົນລາວ 100 ເປີເຊັນຄືກັນ ຄົນມ້ອງກໍດີ. ບໍ່ແມ່ນຊິວ່າຍັງຂຶ້ນສານແລ້ວ ເອົາແຕ່ຄົນມ້ອງ ເປັນຫຍັງເຈົ້າ ພວກຝ່າຍຄອມມູນິດເຂົ້າມາ ພວກລັດຖະບານລາວແດງເຂົ້າມານີ້ ມາຂ້າຄົນມ້ອງໃຫ້ໝົດ. ມັນບໍ່ແມ່ນຂ້າແຕ່ຄົນມ້ອງ ຄົນລາວມັນກໍຂ້າໝົດ. ຂ້າລາຊະການ ທະຫານ ຕຳຫຼວດ ຝ່າຍຂວາມັນຂ້າໝົດ ຂ້າຈົນ ເຂົາເຈົ້າມາຫາຊີວິດມັນກໍຂ້າໝົດ ມັນເອົາໄປຂ້າໝົດ. ແມ່ນລະ. ຈັ່ງວ່າເອົາສານ ຕ້ອງເອົາໜັງສືຕົວນີ້ຍື່ນເຂົ້າໄປນຳກັນໂລດ. ບໍ່ແມ່ນຊິວ່າ ໂອ້ຍ ເປັນຫຍັງພວກລັດຖະບານໃໝ່ ພວກຄອມມູນິດເຂົ້າມາເປັນຂ້າໝູ່ຄົນມ້ອງໝູ່ຂ້ອຍ ມັນບໍ່ແມ່ນຄົນມ້ອງ ຄົນມ້ອງກັບຄົນລາວຄືກັນ. ແມ່ນ ແຕ່ວ່າຜູ້ຂ້າເວົ້າ ແມ່ນ. ຖ້າຜູ້ຂ້າເວົ້າອັນໃດຜິດພາດກໍຂໍອະໄພເດີ ຜູ້ຟັງກໍດີ ຢາກມາຕໍ່ຄວາມເວົ້າກໍຕໍ່ ຜູ້ຂ້າກໍຮູ້ເທົ່ານີ້ ຂໍຂອບມຸກຂອບໃຈຫຼາຍເນາະ. ໂອ້ຍ ເວົ້າໂລດ. ໂດຍ ຂ້ານ້ອຍ ໂດຍ ຂອບໃຈຫຼາຍໆ. ກະທ່ານດັອກເຕີເພິ່ນກະຄືຊິປະສານງານກັບທາງນັ້ນຕິເນາະ. ຂ້ານ້ອຍກະຄິດວ່າແນວນັ້ນ ເພາະວ່າເພິ່ນເຮັດເປັນເຖິງປານນີ້ແລ້ວເນາະ. ເປັນແນວໃດ ຂ້ານ້ອຍກໍຊິປຶກສານຳເພິ່ນອີກເນາະ. ເລື່ອງນີ້ກໍອຸ່ນໃຈຢູ່ ເພາະວ່າທ່ານດັອກເຕີຢູ່ທາງລັດເທັກຊັສນີ້ເພິ່ນເຮັດເນາະ. ສະນັ້ນ ເພິ່ນມີເວລາກໍຢາກໂອ້ລົມເພິ່ນຢູ່ເລື່ອງນີ້ຫັ້ນ. ແລ້ວກໍທາງອົງການຂອງ Lao for Democracy ນີ້ຄືກັນ ກໍໄດ້ອັນນ່າ ອອກຄຳຄິດຄວາມເຫັນໄປໃຫ້ເພິ່ນເຂົ້າໃຈນຳວ່າທ່ານດັອກເຕີຢູ່ທາງລັດເທັກຊັສນີ້ເຮັດແບບນີ້ ມີເວລາກໍຊິແມ່ນໄດ້ນັດໃຫ້ເພິ່ນຫັ້ນໄດ້ໂອ້ລົມກັບຄະນະອົງການ Lao for Democracy ນີ້ຄືກັນເນາະ. ຂ້ານ້ອຍຄິດວ່າເປັນການດີ ເພາະວ່າຫຍັງ ແນວຄິດຫຼັກການຫັ້ນຄືກັນ ຢາກເອົາສັນຍານີ້ຂຶ້ນຫາທາງການ ຢາກເອົາພວກນັ້ນຫັ້ນມາຂຶ້ນສານເນາະ. ຝ່າຍທະຫານເນາະ ຝ່າຍທະຫານກໍຄືກັນ ແນວຄິດແບບດຽວກັນນີ້. ຍາຍສຸວັນນີ ສີຫາບຸດຫັ້ນກໍແມ່ນຕັ້ງແຕ່ໃດມາ ເພິ່ນກໍດີ້ນລົນເຮັດເລື່ອງນີ້ມາເນາະ. ແລ້ວກໍອົງການໜຶ່ງທີ່ວ່າ ຍາຍໜຶ່ງທີ່ວ່າຢູ່ລັດມິນນີໂຊຕາ ເພິ່ນກໍໂທຫາວ່າລັກສະນະນີ້ແຫຼະ ເພິ່ນກໍຢາກເອົາຫຼັກການເຊັນສັນຍາຕ່າງໆນີ້ຂຶ້ນຫາສາກົນ. ສະນັ້ນ ຂ້ານ້ອຍມາເບິ່ງແລ້ວຫັ້ນ ຫຼາຍອົງການລະຕົງກັນລະເນາະ ມີແຕ່ພຽງວ່າບໍ່ທັນໄດ້ອັນໂອ້ລົມກັນຊື່ໆ ຜູ້ໃດກໍ ຝ່າຍໃດກໍເຮັດໄປທັງໝົດລະ. ສະນັ້ນ ຂ້ານ້ອຍກໍດີໃຈນຳເນາະ ແລ້ວກໍເປັນແນວໃດກໍຕ້ອງ ຂ້ານ້ອຍກໍຊິປະສານງານເນາະ ກໍຊິຕິດຕໍ່ໄປນຳຫຼາຍທາງຄືກັນເນາະ. ແນວໃດເຮົາຊິຈຸຈອດເຂົ້າຫາກັນໄດ້ໃນໄວໆ ເຮົາຊ້າບໍ່ໄດ້ແລ້ວເນາະ ເຮົາຊ້າບໍ່ໄດ້ແລ້ວ. ເຂົາເລັ່ງລັດທີ່ສຸດ ແຜນການເຂົາເອົາທ່ານບຸນຍັງຂຶ້ນມາໃນຄັ້ງນີ້ຫັ້ນແມ່ນແຜນການແມ່ນໝົດລະ. ຄັນສົມມຸດວ່າເຂົາເຈົ້າຫຼິ້ນໄພ້ກັນເນາະ ກໍແມ່ນໃບສຸດທ້າຍທີ່ເຂົາເຈົ້າວາງລົງແລ້ວນະ. ສະນັ້ນ ລາວເຮົານີ້ຕ້ອງໄດ້ຊ່ວຍກັນທີ່ສຸດເລື່ອງນີ້ເນາະ. ຂ້ານ້ອຍກໍຄິດວ່າເຮົາເຮັດໄດ້ເນາະ. ຄັນເຮົາບໍ່ເຮັດໄດ້ ລະແມ່ນໃຜຊິເຮັດໄດ້? ບໍ່ແມ່ນລາວເຮົາບໍ່ຮັກກັນເດ້ ຮັກກັນຢູ່ ແຕ່ວ່າຂ້ານ້ອຍເຫັນເນາະ ຄົນລາວເຮົານີ້ຮັກຊາດຫຼາຍຢູ່ ຫຼາຍ. ຈຳພວກທີ່ເພິ່ນເຊີຍຫັ້ນກໍມີຢູ່ ເພາະວ່າຫຍັງ ບາງຈຳພວກກໍແມ່ນວ່າຄິດຊື່ໆເນາະ ຫຼາຍ. ອັນນີ້ແປວ່າຄິດຊື່ໆ ເຫັນຜູ້ອື່ນເຮັດກໍວ່າ ເອົາໂລດເດີວ່າຊັ້ນ ສະໜັບສະໜູນເດີ ອັນນ່າ ດີໃຈນຳ ກໍເທົ່າຫັ້ນເນາະ. ແຕ່ວ່າພາກປະຕິບັດນີ້ມັນຕ້ອງໄດ້ຊ່ວຍກັນເບິດສູ່ອັນສູ່ແນວເນາະ. ບໍ່ແມ່ນວ່າມີແຕ່ອັນນ່າ ຄວາມເວົ້າຫັ້ນ ເອົາໃຈຊ່ວຍເດີ ແຕ່ວ່າໃຈຢູ່ນຳແຕ່ລະຄົນພຸ້ນຫັ້ນນະ. ລະເຮັດແນວໃດວຽກເຮົາຈັ່ງຄ່ອຍຊິອັນນ່າ ແລ້ວຈັກເທື່ອເນາະ. ຂ້ານ້ອຍເຫັນຫັ້ນ ແປວ່າ 40 ປີຜ່ານມາແລ້ວເດ້. 40 ປີນີ້ ປີໜຶ່ງກໍ 365 ມື້ 10 ປີຫັ້ນມີເທົ່າໃດລະ? 40 ປີເດ້. ເຮົາເສຍເວລາທັງເບິດນີ້ໃຫ້ສັດຕູເນາະ. ປະເທດຊາດຂອງເຮົາຫັ້ນ ເຮົາບໍ່ເສຍປຽບບໍ? ພວກທ່ານຮູ້ບໍ່? ຂະໜາດລາວອົບພະຍົບທີ່ວ່າຢູ່ສູນນາໂພເນາະ ທີ່ວ່າຕົກຄ້າງຢູ່ນຳປະເທດໄທຫັ້ນຍັງມີຢູ່. ເຂົາເຈົ້າຫັ້ນທຸກຍາກຫຼາຍ ຍັງບໍ່ໄດ້ບັດປະຊາຊົນໄທເທື່ອ. ລູກອອກມາກໍບໍ່ມີອະນາຄົດຫຍັງ ອັນນີ້ກໍມີ. ແລ້ວກໍລາວຫຼົງຢູ່ແຕ່ລະປະເທດຫັ້ນ ຢູ່ປະເທດຂະເໝນກໍມີ ຢູ່ອິນເດຍກໍມີ ຢູ່ໃສກໍມີ ຢູ່ພະມ້າກໍມີເນາະ. ເຂົາເຈົ້າຝັນຊື່ໆວ່າວຽງຈັນຫັ້ນເປັນແນວໃດ ວາດພາບເອົາ. ຂ້ານ້ອຍຫັ້ນບໍ່ຮູ້ເດ້ ຂ້ານ້ອຍຫັ້ນ ຂ້ານ້ອຍໄດ້ໄປຟັງເຂົາເຈົ້າເວົ້າແລ້ວຫັ້ນນະ ຄວາມຝັນ ສົມມຸດວ່າຂ້ານ້ອຍຫັ້ນໄປຕົກຢູ່ສະພາບແນວນັ້ນ ຫາກບໍ່ມີຜູ້ຊ່ວຍນະ ເຂົາກໍເປັນແນວນັ້ນຢູ່ ມີແຕ່ຄວາມຝັນ. ລະເຮົາເນາະ ລາວເຮົານະ ຜູ້ຊິລະດັບໃດກໍມີເນາະ ເພິ່ນມີຄວາມຮູ້ສູງທຸກລະດັບເບິດ ຄົນລາວເຮົານີ້. ຄັນເຮົາບໍ່ປຸ້ມລຸມກັນຊ່ວຍກັນຫັ້ນນະ ເຮົາຊິໄປທານມະຫາກະຖິນຈັກກອງຫັ້ນນະ ຫຼືວ່າໄປສ້າງວັດ ຫຼືວ່າໄປເຮັດມີຫຍັງຫັ້ນນະ ລະເຮົາຫັ້ນມາທານເອົາຊາດເຮົານີ້ຮ່ວມກັນ ຊິບໍ່ໄດ້ບໍ່ເນາະ? ອັນນີ້ແມ່ນສ່ວນຕົວຂ້ານ້ອຍຄິດເນາະ ແລ້ວກໍຂ້ານ້ອຍກໍຢາກ ຝາກໄປຫາຄົນລາວເຮົາທຸກໆຄົນເນາະ ຂໍໃຫ້ເລັ່ງລັດເຂົ້າຫາກັນໄວທີ່ສຸດ. ຂ້ານ້ອຍຂໍຂອບອົກຂອບໃຈນຳທ່ານດັອກເຕີທີ່ວ່າສະຫຼະເວລາໂທເຂົ້າມາ ແລ້ວກໍທາງອົງການເພິ່ນທີ່ເຂົ້າມາມື້ສວຍນີ້ເນາະ. ຂ້ານ້ອຍກໍຂໍຂອບອົກຂອບໃຈນຳທຸກໆທ່ານ ລ້ວນແລ້ວແຕ່ແມ່ນຄົນສຳຄັນ ລ້ວນແລ້ວແຕ່ແມ່ນຄົນທີ່ເພິ່ນຜ່ານວິຊາການ ແລ້ວກໍຈົບການສຶກສາໃນດ້ານກົດໝາຍກໍມີຫຼາຍ. ທ່ານສຽງເສລີບໍ ທ່ານພໍ່ບ້ານເພຍໄຟບໍ ແລ້ວກໍທ່ານຍາຍບຸນຈັນ ບຸລົມບໍ. ອັນນີ້ຂ້ານ້ອຍກໍໄດ້ເວົ້ານຳເພິ່ນເນາະ ຂ້ານ້ອຍເຂົ້າໃຈ ຄືເພິ່ນເວົ້າໃຫ້ຟັງຫັ້ນແຫຼະ. ຂ້ານ້ອຍຈົນໄປຢາມຢູ່ຟອດວໍຊິງຕັນ ຂ້ານ້ອຍຫຼັງຈາກແລ້ວກອງປະຊຸມຢູ່ລັດເທັກຊັສໃຫ້ພວກດັອກເຕີຄຳພາຫັ້ນ ຂ້ານ້ອຍແມ່ນບິນໄປວໍຊິງຕັນ ໄປຫານັກການເມືອງ. ຂ້ານ້ອຍຢາກໄປຄົ້ນຄວ້າຫານັກການເມືອງຫັ້ນ ໃຫ້ເພິ່ນຫັ້ນລວມກັນ ແລ້ວກໍຫາວິທີແນວໃດຫັ້ນນະ ຂ້ຽວເຮັດ ເຮົາ ສັດຕູຫັ້ນເຂົາເຕັມປະເທດລາວຢູ່ ເຂົາຊິຂ້າຄົນລາວເຮົາທຸກແບບນະ. ລະບົບການປົກຄອງຢູ່ປະເທດລາວຫັ້ນບໍ່ມີຫຍັງດີຈັກອັນຈັກແນວ. ເຂົາເບື່ອເມົາທັງເບິດ ນັບຕັ້ງແຕ່ອາຫານການກິນພີ້ຂຶ້ນໄປ ນ້ຳກິນ ອາຫານການກິນ ເຂົ້າເນາະ ເຫັນບໍ່? ຂ້ານ້ອຍເອົາອອກມາຫັ້ນນະ ເຂົ້າຫັ້ນນະ ເຂົ້າປອມຫັ້ນນະ ທົ່ວໂລກແລ້ວດຽວນີ້ຫັ້ນນະ. ຢູ່ປະເທດລາວກໍມີ ເຂົ້າປອມ ໄຂ່ປອມ ນ້ຳສະອິວ ອາຫານການກິນນີ້ລາວເຮົາບໍ່ເຮັດເອງ ບໍ່ຜະລິດຫຍັງເອງເບິດ ລ້ວນແລ້ວແຕ່ໃຊ້ຂອງໄທ ແລ້ວກໍຂອງຈີນເຂົ້າມາຫັ້ນ. ອັນນີ້ແມ່ນຊາດຂອງເຮົາເນາະ. ຂ້ານ້ອຍຫັ້ນຂໍຝາກເດີ ຂ້ານ້ອຍຂໍຝາກເບິດທຸກໆທ່ານ ຂໍໃຫ້ເອົາໄປເປັນການບ້ານ ເອົາໄປພິຈາລະນາຮ່ວມກັນເນາະ. ຂ້ານ້ອຍຂໍຮ້ອງມາດ້ວຍຄວາມຫວັງດີເນາະ. ຂ້ານ້ອຍມາເຮັດທີວີນີ້ ຂ້ານ້ອຍກໍເມື່ອຍເນາະ ຂ້ານ້ອຍບໍ່ຢາກມານັ່ງຢູ່ດົນ ແລ້ວຂ້ານ້ອຍກໍຢາກໃຫ້ວຽກເຮົານີ້ ເຮົາມາເວົ້າວຽກກັນ ແລ້ວໃຫ້ເລັ່ງລັດ ໃຫ້ຂ້ຽວເຮັດ ແລ້ວເຮັດແນວໃດເຮົາຊິເຂົ້າຫາກັນໄດ້ຫັ້ນນະ. ອັນຄວາມຜິດຄວາມຖຽງກັນຫັ້ນ ໃຫ້ຄິດວ່າເຮົາຄອບຄົວດຽວກັນ ເຮົາມີເອື້ອຍມີອ້າຍຫັ້ນນະ ກໍຜິດຖຽງກັນປ້ອງແປ້ງປ້ອງແປ້ງຢູ່. ອັນນີ້ມັນເລື່ອງຂອງຊາດເນາະ. ກ່ອນເຮົາຊິໄປຜິດກັບຜູ້ໃດຫັ້ນນະ ເຮົາຄວນຄິດ ເຮົາຕ້ອງໄດ້ເບິ່ງເຮົານີ້ກ່ອນ ກ່ອນເຮົາຊິໄປກ້າວກ່າຍຜູ້ອື່ນຫັ້ນ. ເລື່ອງນີ້ເຮົາຂໍອົດໄວ້ເນາະ ເພື່ອຊາດ ເພື່ອວຽກໃຫຍ່ໃຫ້ມັນກ້າວໄປໄກ. ສະນັ້ນ ຫາກວ່າມີການຜິດພາດແນວໃດເນາະ ກໍຂໍໃຫ້ອະໄພໃຫ້ກັນ ແລ້ວກໍຄິດເຫັນເລື່ອງຊາດພຸ້ນ ໃຫ້ເຮົາຂ້າມຜ່ານບັນຫາຕ່າງໆຫັ້ນໄປໃຫ້ໄດ້ເນາະ. ສຳລັບມື້ນີ້ຂ້ານ້ອຍກໍຂໍຝາກເນາະ ຈາກໃຈຈິງຂອງເລືອດຢົດໜຶ່ງຂອງຊາດລາວເຮົາເນາະ. ຂ້ານ້ອຍກໍບໍ່ມີຫຍັງໃຫ້ເນາະ ມີແຕ່ຫົວໃຈ ແລ້ວກໍຄວາມບໍລິສຸດໃຈ ຂໍຝາກໄວ້ກັບລາວເຮົາທຸກໆພາກສ່ວນທີ່ເປັນຜູ້ຫຼັກຜູ້ໃຫຍ່ເນາະ. ຂ້ານ້ອຍຂໍພັກຜ່ອນເນາະ ສຳລັບມື້ນີ້ຫັ້ນ. ມື້ອື່ນຂ້ານ້ອຍຊິຈັດລາຍການໃໝ່. ຂໍໃຫ້ວັນວາເລັນທາຍໃນມື້ອື່ນນີ້ເປັນວັນຄວາມຮັກຂອງລາວເຮົາມີໃຫ້ກັນ ແລ້ວກໍມີໃຫ້ຊາດ ມີໃຫ້ແຜ່ນດິນ. ຂໍໃຫ້ພວກເຮົາຫັ້ນກອບກູ້ເອົາປະເທດຊາດບ້ານເມືອງຂອງພວກເຮົາເນາະ ເອົາໄວ້ໃຫ້ເຊັ່ນລູກເຊັ່ນຫຼານ ໃຫ້ເຂົາເຈົ້າມີບ່ອນຢູ່ເນາະ. ຂ້ານ້ອຍຂໍຝາກ ຂ້ານ້ອຍຂໍຈົບລາຍການພຽງເທົ່ານີ້ສຳລັບມື້ນີ້ເນາະ. ຕໍ່ຈາກນີ້ໄປຂ້ານ້ອຍຊິເປີດເພງໃຫ້ຟັງແດ່ເນາະ ມ່ວນໆແດ່ ແລ້ວກໍສະບາຍໆແດ່ ແລ້ວກໍຟັງທຳມະແດ່ ວ່າງໆກໍ ເພື່ອບໍ່ໃຫ້ຄວາມວຸ່ນວາຍໃນຈິດໃຈເຮົາຫຼາຍ ເຮົາກໍສະມາທິແດ່ເນາະ ແລ້ວເຮົາກໍຊິສະບາຍໃຈ ເຮົາຊິແກ້ໄຂບັນຫາໄດ້ທັງໝົດເນາະ. ຂ້ານ້ອຍຄິດວ່າແນວນັ້ນເນາະ. ຂໍໃຫ້ຄຸນພະພຸດ ພະທຳ ພະສົງເນາະ ຈົ່ງຊ່ວຍຊາດຂອງພວກເຮົາເນາະ. ຜູ້ເພິ່ນໂທເຂົ້າມາ ທ່ານດັອກເຕີຫັ້ນກໍມະຫາເນາະ ເພິ່ນເປັນມະຫາ ທີ່ວ່າເພິ່ນເປັນຄູບາອາຈານຜ່ານມາເນາະ. ສະນັ້ນຂໍໃຫ້ສິ່ງສັກສິດ ຂໍໃຫ້ນ້ຳຄຳຂອງເພິ່ນຫັ້ນຈົ່ງສັກສິດ ປົກປ້ອງຄຸ້ມຄອງລາວເຮົາໃຫ້ພົ້ນໄພອັນຕະລາຍ ແລ້ວກໍຂໍໃຫ້ແກ້ໄຂບັນຫາຊາດຂອງພວກເຮົາໄດ້ເນາະ. ຂ້ານ້ອຍຂໍຂອບໃຈ.